ແມ່ມາໃຫ້ພະລັງງານເນາະ ໃຫ້ພະລັງງານອົງພະພິຄະເນດເດີ ອົງພະພິຄະເນດວ່າ ມື້ນີ້ອົງພະພິຄະເນດຈະມາປະທານພອນໃຫ້ກັບຄົນເກີດທັງ 7 ວັນນີ້ວ່າແນວໃດເນາະ. ຂໍດວງຄົນວັນຈັນ ຜູ້ໃດວັນຈັນເນາະ ພິມຄຳວ່າວັນຈັນເນາະ ວັນຈັນທັບເລກ 7 ເນາະ ວັນຈັນທັບເລກ 7 ມາຫາແມ່ຂວັນເນາະ ວັນຈັນເນາະ ວ່າມື້ນີ້ວັນຈັນ ວັນທີ 7 ຕຸລານີ້ເນາະ ວ່າຄົນວັນຈັນຈະມີດວງໂຊກດີ ຈະເຮັງ ຈະປັງ ຈະໝານສ່ຳໃດເນາະ ກໍຂໍໃຫ້ມີຄວາມໂຊກດີ ຂໍໃຫ້ອົງພະພິຄະເນດ ຫຼື ພະສີໂຫນີ້ເນາະ ຊ່ວຍເປີດທິດເປີດທາງເປີດດວງໃຫ້ກັບຄົນເກີດວັນຈັນໃນມື້ນີ້ວັນນີ້ເນາະ ວ່າມື້ນີ້ໃສ່ໄພ້ໃໝ່ເດີ ໃສ່ໄພ້ໃໝ່ ເປີດໃໝ່ເນາະ ເປີດໄພ້ໃໝ່. ທອງສາວ່າແຊແລ້ວສອງແຊເນາະ ຂອບມົກຂອບໃຈເນາະ ແຊແລ້ວຢ່າລືມກົດຕິດຕາມໃຫ້ແມ່ເດີ ເພື່ອເນາະ ເປັນກຳລັງໃຈໃຫ້ແມ່. ມື້ນີ້ຂໍພະລັງງານທາງບວກເນາະ ໃຫ້ແກ່ຄົນເກີດວັນຈັນຈາກອົງພະພິຄະເນດ ຫຼື ພະສີໂຫ ວ່າຄົນວັນຈັນຈະມີໂຊກດີ ມີຄວາມໂຊກດີແບບໃດ ຂໍໃຫ້ໂຊກໃຫ້ໝານໃຫ້ປັງເນາະ. ໃບທຳອິດມາເລີຍ ໃບທຳອິດມາບອກວ່າ The Strength ເນາະ The Strength ມາບອກວ່າຄົນວັນຈັນໃນມື້ນີ້ເນາະ ເຊົ້າມື້ນີ້ວັນທີ 7 ຄົນວັນຈັນຕ້ອງໃຊ້ຄວາມອົດທົນເນາະ ຕ້ອງມີມານະອົດທົນ ແລະ ຕ້ອງມີສະຕິເນາະ ເພື່ອຮັບກັບບັນຫາທີ່ຈະເກີດຂຶ້ນ. ມື້ນີ້ຄົນວັນຈັນເພິ່ນບອກວ່າຕ້ອງໃຊ້ຄວາມນິ້ມນວນເດີ ຢ່າຟ້າວຢ່າຟັ່ງ ຖ້າວ່າຟ້າວຫຼາຍເຈົ້າຈະເປັນຄົນຂີ້ລືມເນາະ ຢ່າສູ່ໃຈຮ້ອນ ເຮັດຫຍັງຕ້ອງຄ່ອຍເຮັດຄ່ອຍທຳ ຢ່າສູ່ໃຈຮ້ອນເດັດຂາດ ເພາະວ່າໃຫ້ລະມັດລະວັງການໄປການມາ ການປາກການເວົ້າ ການເຈລະຈາເນາະ. ເພິ່ນວ່າໃນມື້ນີ້ຄົນວັນຈັນເນາະ ຈະມີຄວາມໂຊກດີ ຄືຈະໄດ້ຮັບການອຸປະຖຳ. ຖ້າຫາກວ່າຄົນວັນຈັນເປັນພໍ່ລ້ຽງດ່ຽວ ແມ່ລ້ຽງດ່ຽວເນາະ ກໍຈະຜ່ານໄດ້ເນາະ ຈະປະຄັບປະຄອງຊີວິດຄອບຄົວນີ້ຜ່ານໄປດ້ວຍດີເນາະ. ອັນນີ້ຄືດວງຂອງຄົນວັນຈັນເນາະ. ສ່ວນດວງການເງິນເພິ່ນບອກວ່າມື້ນີ້ສາມາດໝູນເງິນໄດ້ ແຕ່ວ່າຄົນວັນຈັນຫາເກັ່ງ ໃຊ້ເກັ່ງ ຈັບຈ່າຍເກັ່ງເດີ ເພິ່ນບອກວ່າໃນມື້ນີ້ເນາະ. ຄົນວັນຈັນຟັງເດີ ຕ້ອງໃຊ້ຄວາມອົດທົນເທົ່ານັ້ນເນາະ ຕ້ອງໃຊ້ຄວາມໃຈເຢັນເທົ່ານັ້ນ ຈຶ່ງຈະພິຊິດໄຊຊະນະໄດ້ເນາະ. ເພິ່ນບອກວ່າອັນນີ້ຄືດວງຂອງຄົນວັນຈັນເນາະ. ສ່ວນໄພ້ໃບທີສອງເນາະ ມື້ນີ້ແມ່ມາຈັບສາມໃບເດີ ອົງພະພິຄະເນດຢາກບອກຫຍັງ? ໄພ້ໃບທີສອງບອກວ່າ ຄົນວັນຈັນ ໜ້າວຽກການເງິນການງານມີຄວາມຈະເລີນກ້າວໜ້າເດີ ເຈົ້າຈະໄດ້ຂັບເຄື່ອນເນາະ ເຈົ້າຈະໄດ້ເດີນທາງ ເດີນທາງແລ້ວເຈົ້າຈະມີໂຊກມີລາບເດີ. ເພິ່ນບອກວ່າຄົນວັນຈັນເນາະ ໄດ້ຫົກໄມ້ ໄດ້ຂີ່ມ້າ ເຫັນບໍ່? ເຈົ້າຈະໄດ້ເດີນທາງໄປໜ້າວຽກການເງິນການງານ ຫຼື ໄປປະສອກປະຊຸມບໍ່ເນາະ ໄປທ່ຽວ ໄປລົມປາກລົມເວົ້າເນາະ ໄປຕິດຕໍ່ພົວພັນເຈລະຈາ. ຖ້າວ່າຄົນວັນຈັນເປັນນາຍໜ້າ ເປັນຊິບປິງ ເປັນເຊລເນາະ ກໍຈະໄດ້ຮັບຄວາມສຳເລັດໃນການຕິດຕໍ່ໜ້າວຽກການເງິນການງານ ການຄ້າການຂາຍໄດ້ດີເດີ. ເພິ່ນບອກວ່າເຈົ້າຈະເປັນທີ່ຍອມຮັບຂອງກຸ່ມຄົນຫຼາຍໆຄົນ ໜ້າວຽກຂອງເຈົ້າມີຄວາມສຳເລັດ ແຕ່ວ່າເຈົ້າຕ້ອງໃຊ້ຄວາມອົດທົນເນາະ. ເຈົ້າຢ່າໃຊ້ຄຳເວົ້າທີ່ຮຸນແຮງເນາະ ເຈົ້າຕ້ອງໃຊ້ຄວາມໃຈເຢັນ. ໄພ້ບອກວ່າ ພະລັງງານໃບນີ້ບອກວ່າມາດີແຮງເນາະ ໜ້າທີ່ວຽກເງິນການງານຂອງເຈົ້າ ເພິ່ນບອກວ່າຍານພາຫະນະເຈົ້າໃຫ້ໂຊກເດີ ເພິ່ນວ່າຍານພາຫະນະສີຂາວເດີ ເພິ່ນວ່າໃຫ້ໂຊກໃຫ້ຊັບ. ຖ້າວ່າລົດເຮົາຍັງບໍ່ທັນມີປ້າຍເນາະ ໃຫ້ໄປເບິ່ງເລກກົງເຕີ ຫຼື ເລກຈັກເລກຖັງເດີ ເພິ່ນວ່າເຈົ້າຈະໄດ້ໂຊກຈາກຍານພາຫະນະເນາະ. ເພິ່ນວ່າຄົນທີ່ມີຄູ່ໃນຊ່ວງເວລານີ້ເນາະ ຄົນທີ່ຄົບຫາດູໃຈກັນຢູ່ໃນເວລານີ້ເນາະ ຈະເປັນຄົນທີ່ວ່າມີຄວາມສະເໜ່ຫາ ເປັນຄົນທີ່ມີຄວາມສະເໜ່ຫາເນາະ ຈາກໃຫ້ກັບເພດຕົງຂ້າມ ແລະ ຈະມີຄົນເຂົ້າມາລົມປາກລົມເວົ້າກັບຄົນວັນຈັນນີ້ຫຼາຍຂຶ້ນ ແລະ ສ່ວນຄົນທີ່ມີຄູ່ແລ້ວ ເຮັດໃຫ້ຄົນທີ່ມີຄູ່ນີ້ຍິ່ງເພີ່ມຄວາມຮັກ ຍິ່ງເພີ່ມໃຫ້ຄວາມເຂົ້າໃຈ ຊ່ວຍເຫຼືອເຊິ່ງກັນແລະກັນ. ເພິ່ນບອກວ່າສຸຂະພາບຂອງຄົນວັນຈັນນີ້ເປັນໂລກຄວາມຄິດ ເປັນໂລກຄວາມຄິດເດີ ໄພ້ຫົກໄມ້ບອກວ່າເປັນໂລກຄວາມຄິດ ແລ້ວເມື່ອຍກັບການຂັບເຄື່ອນເດີນທາງເດີ. ໄພ້ໃບນີ້ເນາະ ຢາກບອກໃຫ້ຄົນວັນຈັນວ່າ ໜ້າວຽກການເງິນການງານ ສຸຂະພາບຂອງເຈົ້າມາດ້ວຍດີ ແຕ່ເຈົ້າຕ້ອງໃຊ້ຄວາມອົດທົນ ແຕ່ເຈົ້າຕ້ອງໃຊ້ຄວາມໃຈເຢັນເທົ່ານັ້ນ ເຂົ້າມາພິຊິດໄຊຊະນະຈຶ່ງຈະເກີດຂຶ້ນ ແລະ ສິ່ງທີ່ເຈົ້າຈະປະກອບເນາະ ເຈົ້າຈະໄດ້ເດີນທາງໄປພົບປະສັງສັນ ຫຼື ໄປຮຽນຮູ້ ໄປແບ່ງປັນບົດຮຽນ ການເດີນທາງຂອງເຈົ້າ ເດີນທາງໄດ້ເງິນ. ເພິ່ນວ່າເຈົ້າມີໂຊກໃນການເດີນທາງເນາະ ຖ້າວ່າຈະໄປຮອດໃນສະຖານທີ່ໃດໜຶ່ງ ເຈົ້າອາດຈະສຸ່ມສ່ຽງເລກໄດ້ເດີ ເລກລົດເຈົ້າເອງເນາະ ເລກລົດທີ່ເຈົ້າຂີ່ໄປ ຫຼືວ່າເລກກົງເຕີລົດເຈົ້າ ຫຼືເລກ ເຂົາເອີ້ນຫຍັງ ເລກຈັກເລກຖັງລົດເຈົ້າເນາະ ອາດຈະພາໃຫ້ເຈົ້າມີໂຊກມີລາບໄດ້ເນາະ. ອັນນີ້ຄືດວງຂອງຄົນວັນຈັນ. ສ່ວນໄພ້ພະລັງງານໃບທີສາມເນາະ ສະຫຼຸບວ່າຄົນວັນຈັນຈະໄດ້ ແບບໃດ ກໍຂໍໃຫ້ມີແຕ່ຄວາມໂຊກດີເນາະ ໃຫ້ເຮັງໆ ປັງໆ ໝານໆ ເນາະ ວ່າອົງພະພິຄະເນດຈະມາປະທານພອນ ຂໍຄວາມໂຊກດີເກີດຂຶ້ນໃຫ້ກັບຄົນວັນຈັນເນາະ. ຄົນວັນຈັນເດີ ໄພ້ໃບນີ້ບອກວ່າເກົ້າໄມ້ເນາະ ທຸກຢ່າງເນາະ ທຸກຢ່າງເຈົ້າຕ້ອງຂັບເຄື່ອນ ທຸກຢ່າງເຈົ້າຕ້ອງຂັບເຄື່ອນດ້ວຍໂຕຂອງເຈົ້າເອງ ເຈົ້າເພິ່ງຄົນອື່ນບໍ່ໄດ້. ໄພ້ມັນບອກວ່າ ເຈົ້າເພິ່ງຄົນອື່ນບໍ່ໄດ້ ເຈົ້າຕ້ອງຕຶກຕອງໃນການວຽກ ໃນໜ້າວຽກ ໃນການລົງທຶນ ໃນການຄ້າການຂາຍ ໃນທຸລະກິດຂອງເຈົ້າ ແລະ ຖ້າຫາກວ່າເຈົ້າເຮັດວຽກຢູ່ໃນອົງກອນ ໄພ້ໃບນີ້ມາເຕືອນວ່າເຈົ້າຕ້ອງກວດສອບເອກະສານຂອງເຈົ້າໃຫ້ຄົບຖ້ວນ ຢ່າຫຼົງ ຢ່າເປັນຄົນລືມໜ້າລືມຫຼັງ ຢ່າໃຊ້ອາລົມເນາະ ເພາະວ່າຄົນວັນຈັນນີ້ຢາກເປັນຄົນໃຊ້ອາລົມ ອາລົມໂມໂຫ ເວົ້າບໍ່ມ່ວນ ເວົ້າຫງຸດຫງິດເນາະ ໃຊ້ຄຳປາກຄຳເວົ້ານີ້ ບາງຄັ້ງບາງເທື່ອຄຳເວົ້ານີ້ອາດຈະຄືຈົກສັບພຸ້ນແຫຼະເນາະ ໃນບາງເທື່ອອາລົມຂອງເພິ່ນ. ໄພ້ໃບນີ້ຢາກບອກວ່າ ຄົນວັນຈັນເນາະ ໃຫ້ສະຫງົບສະຕິອາລົມ ເຫັນບໍ່ The Strength ມາເນາະ ທຳອິດ The Strength ມາ ເຈົ້າຕ້ອງໃຈເຢັນ ເຈົ້າຕ້ອງໃຈເຢັນເທົ່ານັ້ນເນາະ ເຈົ້າຈຶ່ງຈະມີຄວາມສຳເລັດ ຈຶ່ງຈະຜ່ານໜ້າວຽກຂອງເຈົ້າໄປໄດ້ເດີ. ເພິ່ນບອກວ່າ ເຈົ້າຈຶ່ງຈະຜ່ານໜ້າວຽກຂອງເຈົ້າໄປໄດ້ເນາະ. ເພິ່ນບອກວ່າຄົນວັນຈັນນີ້ເປັນຄົນທີ່ມີຄວາມໂຊກດີ ຈະໄດ້ໂຊກໄດ້ຊັບຈາກຍານພາຫະນະເນາະ ຍານພາຫະນະສີຂາວ ຫຼືວ່າຄົນວັນຈັນ ຄັນວ່າບໍ່ມີຍານພາຫະນະເນາະ ບໍ່ມີລົດເນາະ ຍານພາຫະນະເປັນຂອງຕົວເອງ ລົດຄັນໃດສີຂາວແລ່ນກາຍເຮົາ ເຮົາເບິ່ງປ້າຍລົດແລ້ວກໍຟ້າວຊື້ຟ້າວຊຸມເດີພີ່ນ້ອງເດີ. ອັນນີ້ຄືດວງຂອງຄົນວັນຈັນເນາະ ສຳລັບວັນທີ 7 ໄພ້ສາມໃບນີ້ເນາະ ໄດ້ພະລັງງານຈາກອົງພະພິຄະເນດບອກວ່າ ໃຫ້ຄົນວັນຈັນໃຊ້ຄວາມອົດທົນ ໃຊ້ຄວາມໃຈເຢັນເຂົ້າມາແກ້ວຽກແກ້ງານ ຈຶ່ງຈະຜ່ານໄດ້ເນາະ ດວງຂອງຄົນວັນຈັນໃນມື້ນີ້ເນາະ. ຖ້າຫາກວ່າສິ່ງທີ່ເສີມດວງໄດ້ມື້ນີ້ ໃຫ້ໄປຖວາຍຄ່ານ້ຳຄ່າໄຟ ຫຼືແບ່ງປັນເນາະ ເງິນ ວັດຖຸເຂົ້າຂອງ ອັນທີ່ເຮົາເຮັດໄດ້ໃຫ້ກັບເດັກທີ່ດ້ອຍໂອກາດ ຫຼືຄົນຕາບອດເນາະ. ອັນນີ້ຟັງເດີ ເສີມດວງເນາະ ເພິ່ນບອກວ່າໃຫ້ແບ່ງປັນເນາະ ວັດຖຸເຂົ້າຂອງໃຫ້ກັບຄົນຕາບອດເນາະ. ແລະ ມື້ນີ້ແມ່ນວັນຄູ ຫາກວ່ານາຍຄູຜູ້ໃດເກີດວັນຈັນເນາະ ແມ່ຂວັນກໍຂໍແນະນຳເນາະ ໃຫ້ໄປບໍລິຈາກເນາະ ກັບຄົນທີ່ດ້ອຍໂອກາດເນາະ ໄປໃຫ້ແບ່ງປັນບົດຮຽນເນາະ ປຶ້ມໜັງສືກາຕູນກໍໄດ້ ປຶ້ມໜັງສືກາຕູນກໍໄດ້ ໃຫ້ເຂົາໄດ້ເບິ່ງໄດ້ອ່ານເນາະ. ແລະ ຄົນວັນຈັນເນາະ ໜ້າວຽກນີ້ຈະຜ່ານ ຈະມີຄວາມສຳເລັດ ຜ່ານໄປດ້ວຍດີເດີ. ເກົ້າໄມ້ນີ້ມາບອກວ່າ ຂໍໃຫ້ຄົນວັນຈັນໃຊ້ສະຕິປັນຍາເນາະ ຢ່າຫຼົງ ຢ່າລະເມີ ຢ່າເພ້ອຝັນເນາະ ແລະ ຢ່າອາລົມຫງຸດຫງິດເດີໃນມື້ນີ້. ຖ້າຫາກວ່າອາລົມຫງຸດຫງິດ ວຽກທີ່ຕຽມການມາ ມັນຈະພັງເນາະ. ດວງການເງິນການງານຖືວ່າຢູ່ໃນເກນລະດັບດີ ເຈົ້າມີໂອກາດເດີນທາງ ແລະ ເຈົ້າຈະໄດ້ໂຊກຈາກການເດີນທາງເນາະ. ຫາກວ່າເຈົ້າເປັນເຊວ ໄປເປັນຊິບປິງເນາະ ໄປລົມປາກລົມເວົ້າເຈລະຈາຢູ່ໃນສະຖານທີ່ແຫ່ງໃດແຫ່ງໜຶ່ງ ເຈົ້າຈະມີຄວາມໂຊກດີເກີດຂຶ້ນໃນໂຕເຈົ້າເອງເນາະ. ຍານພາຫະນະໃຫ້ໂຊກໃຫ້ຊັບເຈົ້າ. ອັນນີ້ຄືດວງຂອງຄົນວັນຈັນເນາະ. ເຮົາມາເບິ່ງເລກໜ້າໄພ້ຂອງຄົນວັນຈັນເນາະ. ສະແຕນມາເນາະ ມີເລກ 8 ເລກ 6 ເລກ 9 ເລກ 8 ເລກ 6 ເລກ 9 ວໍເປເປີເນາະ ວໍເປເປີ ປ່ຽນສຳລັບວັນທີ 7 ເດີ ໃຫ້ປ່ຽນເປັນຮູບພະພຸດທະເຈົ້າ ໃຫ້ປ່ຽນເປັນຮູບພະພຸດທະເຈົ້າເນາະ ຫຼືວ່າພະແກ້ວມໍລະກົດກໍໄດ້ ອີງຕາມເນາະ ຄົນວັນຈັນມັກພະພຸດທະຮູບອົງໃດ ປ່ຽນໄດ້ທັນທີເນາະ. ວໍເປເປີເປັນພະພຸດທະຮູບເດີ ວໍເປເປີໜ້າໂທລະສັບເນາະ. ໃບທຳອິດເນາະ ຄົນວັນຄານຈະເປັນແນວໃດ? ໃບທຳອິດ The Death ເນາະ The Death ມາບອກວ່າ ຟັງຄັກໆເດີ ບາງຄົນນີ້ວ່າເຫັນ The Death ນີ້ຢ້ານເນາະ. ຄົນວັນຄານເນາະ ໄພ້ໃບນີ້ມາບອກເຈົ້າວ່າ ສິ່ງທີ່ເຈົ້າເປັນຢູ່ໃນປັດຈຸບັນນີ້ເນາະ ສິ່ງທີ່ໂຫດຮ້າຍທີ່ໄດ້ເຄີຍຜ່ານເຂົ້າມາ ເອີ້ນວ່າມໍລະສຸມຊີວິດຂອງເຈົ້າເນາະ ທີ່ຜ່ານເຂົ້າມາເຮັດໃຫ້ຄົນວັນຄານນີ້ມີຄວາມໂຊກຮ້າຍເນາະ ມີຄວາມຮ້າຍຫຼາຍອັນຫຼາຍຢ່າງ ມັນໄດ້ຜ່ານ ແລະ ສິ້ນສຸດຈົບລົງ. ແລະ ຄົນວັນຄານ ໄພ້ໃບນີ້ບອກວ່າເຈົ້າມີລາງ ມີເຊັນສຳຜັດແຮງເດີ ເຈົ້າມີລາງສັງຫອນ ມີເຊັນສຳຜັດແຮງເນາະ. ແລະ ຄົນວັນຄານຈະໄດ້ຮັບຂ່າວອາວະມົງຄຸນເນາະ ອາວະມົງຄຸນ ຫຼືວ່າງານຂາວດຳ ຫຼືວ່າເວົ້າເລື່ອງການເຈັບປ່ວຍໄຂ້ຕາຍໂຊເນາະ. ຂອງຍາດຕິພີ່ນ້ອງ ຂອງເພື່ອນມິດສະຫາຍເນາະ. ນະເວລາປັດຈຸບັນນີ້ ໃນມື້ນີ້ ຄົນວັນຄານຈະໄດ້ຮັບຂ່າວໃນຂໍ້ນີ້ ແລະ ສິ່ງທີ່ສຳຄັນ ເດີເດດມາບອກວ່າ ຄົນວັນຄານເນາະ ມື້ນີ້ຢ່າໃຈຮ້ອນ ຢ່າໄປປ້ອຍໃຜ ຢ່າໄປດ່າໃຜ ຢ່າຮ້າຍໃຫ້ໃຜເນາະ ໃຫ້ຢູ່ໃນຄວາມສະຫງົບ ຕັ້ງໝັ້ນໃນສັດຈາຂອງຕົວເອງ. ເດີເດດມາບອກວ່າເປັນຂ່າວເນາະ ມາບອກວ່າເປັນຂ່າວ. ຖ້າຫາກວ່າໜ້າວຽກການເງິນການງານທີ່ວ່າຄົນວັນຄານຈະລົງມືທຳໃນມື້ນີ້ເນາະ ໃຫ້ຢຸດກ່ອນເນາະ ຢ່າຟ້າວລົງມືທຳ ມັນອາດຈະເຮັດໃຫ້ຄົນວັນຄານນີ້ມີການຫຼຸບທຶນເນາະ ມີການຫຼຸບທຶນ ອາດຈະບໍ່ໄດ້ເງິນຄືນມາ ແລະ ຄົນວັນຄານຈະໄດ້ເສຍຈ່າຍເງິນກ່ຽວກັບຍານພາຫະນະເນາະ ສ້ອມແປງວັດຖຸສິ່ງຂອງທີ່ຢູ່ໃນເຮືອນເນາະ. ຄົນວັນຄານເປັນຄົນທີ່ວ່າຫາເງິນເກັ່ງ ແຕ່ມີຄວາມມຸ່ງໝັ້ນ ແລະ ເຊື່ອໃນສິ່ງທີ່ຕົວເອງປະຕິບັດຢູ່. ໄພໍ່ໃບນີ້ເນາະ ອົງພະພິຄະເນດມາບອກວ່າ ຢາກໃຫ້ຄົນວັນຄານນີ້ຜ່ອນຄາຍແດ່ໃນບາງເລື່ອງເນາະ ປ່ອຍວາງໃນບາງເລື່ອງ ຢ່າຍຶດຖື ຢ່າໃຫ້ຕົວເອງນີ້ເປັນທຸກເລື່ອງ ອີ່ຫຍັງກະກູ ອີ່ຫຍັງກະກູ ອີ່ຫຍັງກະກູເນາະ. ໄພໍ່ໃບນີ້ເນາະ ບອກວ່າໃຫ້ຢຸດເນາະ ໃຫ້ປ່ອຍກັບຄົນອື່ນ ແລະ ມື້ນີ້ຄົນວັນຄານເນາະ ໄພໍ່ໃບນີ້ ເດີເດດມາບອກວ່າໃຫ້ຄົນວັນຄານໄປຮ່ວມເຮັດບຸນເນາະ ໄປຮ່ວມເຮັດບຸນໃຫ້ແກ່ຄົນທີ່ເສຍຊີວິດ. ຖ້າວ່າບັງເອີນເນາະ ຄວາມບັງເອີນທີ່ວ່າເຮົາໄປໃນສະຖານທີ່ຄືໂຮງໝໍ ຫາກວ່າເຫັນຄົນລົ້ມຄົນຕາຍອີ່ຫຍັງຫັ້ນນະ ເຮົາສາມາດຊ່ວຍເຂົາຊື້ຜ້າຂາວເນາະ ເປັນຜ້າຫໍ່ສົບໃຫ້ເຂົາໄດ້ ຫຼືວ່າໃນການເຮັດບຸນ ຫຼືວ່າເຂົາບອກວ່າ ໂອ້ຍ ບໍ່ມີເງິນໃຫ້ ຈ້າງທາງໃຫ້ກັບຄົນທີ່ຕາຍໄປ ໃຫ້ເຂົາເນາະ 10 ພັນ 20 ພັນ ເປັນທານໃຫ້ແກ່ເຮົາເນາະ ເປັນທານໃຫ້ແກ່ເຂົາ. ເພາະວ່າແມ່ຂວັນເຄີຍໃຫ້ເນາະ ໃນຂໍ້ໂຕນີ້ເນາະ ແມ່ຂວັນຈະເລົ່າໃຫ້ຟັງເດີ. ແຕ່ກ່ອນຍັງບໍ່ທັນໄດ້ເປີດໄພ້ 24 ເນາະ ແມ່ຂວັນພາພໍ່ອ້າຍໄປໂຮງໝໍ ແລ້ວເຂົາເຈົ້າບອກວ່າ ເມຍຂ້ອຍເສຍ ບໍ່ມີເງິນມັດມື ມັດໃສ່ມືໃຫ້. ແມ່ຂວັນຈົກເງິນໃຫ້ 10 ພັນ ແມ່ຂວັນວ່າ ຂ້ອຍມີເງິນ 10 ພັນ ເອົາ ຂ້ອຍປັນໃຫ້ເຈົ້າເດີ ຂ້ອຍສາທຸບຸນນຳເຈົ້າ. ແລ້ວເນາະ ຊີວິດການເຈັບປ່ວຍທີ່ເຮົາມີຢູ່ໃນ ນະເວລາປັດຈຸບັນນັ້ນ ມັນຫາຍ. ມັນຫາຍ ໝາຍເຖິງວ່າເຮົາເອີ້ນວ່າແກ້ກຳ ແກ້ເຄາະເນາະ ແກ້ເຄັດດວງເຮົາ. ຄົນວັນຄານເດີ ໃຫ້ໄປຮ່ວມງານ ງານລົ້ມ ງານເຈັບ ງານຕາຍເນາະ ກັບຄົນທີ່ວ່າເຮົາບໍ່ຮູ້ຈັກກະຢ່າ ຄົນທີ່ເຮົາບໍ່ຮູ້ຈັກກະຢ່າ ເຂົ້າໄປໂມທະນາກິນທານນຳເພິ່ນເນາະ. ແລະ ຄົນວັນຄານຈະເສຍເງິນ ຈະໄດ້ຈ່າຍເງິນກັບຍານພາຫະນະເດີ ຍານພາຫະນະທີ່ຢູ່ໃນເຮືອນຈະມີການຫັກເພພັງລົງ ແລະ ສິ່ງທີ່ສຳຄັນ ໃຫ້ມີຄວາມສະຫງົບສະຕິອາລົມຂອງຕົວເອງເນາະ. ມື້ນີ້ຄົນວັນຄານມີອາລົມຮ້ອນເດີ ໄພໍ່ໃບນີ້ບອກເນາະ. ສ່ວນໄພໍ່ໃບທີສອງມາບອກຫຍັງໃຫ້ກັບຄົນວັນຄານ? ໄພໍ່ໃບທີສອງມາບອກວ່າ ເຮງຊວຍມານຳກັນ ເດີເດດກັບຫົກຫຼຽນເນາະ ເດີເດດກັບຫົກຫຼຽນ. ໄພໍ່ໃບນີ້ມາບອກວ່າ ເຮງຊວຍມານຳກັນ. ຢ່າລືມໄປແກ້ເຄັດສິ່ງທີ່ແມ່ຂວັນບອກເດີ ຄົນວັນຄານເນາະ. ເຈົ້າໄປຮ່ວມງານອາວະມຸງຄຸນເຂົາ ແລ້ວຊ່ວຍເຫຼືອໃນການເຮືອນດີ ເອີ້ນເຮືອນດີເນາະ ບ້ານເຮົາເອີ້ນເຮືອນດີ. ແລະ ສິ່ງທີ່ສຳຄັນມື້ນີ້ເນາະ ຫຼັງຈາກເຈົ້າໄປແກ້ເຄັດແກ້ດວງໃນສິ່ງທີ່ແມ່ຂວັນບອກ ເຈົ້າຈະໄດ້ຮັບຂ່າວດີ ແລະ ຈະໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເດີ. ຖ້າຫາກວ່າເປັນຜູ້ສາວເນາະ ເງິນລໍໄວ້ເປັນກ້ອນໃຫຍ່ອາດຈະໄດ້ເນາະ. ແລະ ຄົນທີ່ມີຄອບຄົວ ໄພໍ່ໃບນີ້ບອກວ່າຈະໄດ້ຮັບເງິນກ້ອນຈາກທາງໄກ ຫຼື ຫາກວ່າບຸກຄົນທີ່ວ່າເຮັດວຽກຢູ່ໃນອົງກອນເນາະ ເອກະຊົນ ພາກລັດ ກໍຈະໄດ້ເງິນບຳເໜັດບຳນານບໍ ເງິນຍ້ອງຍໍ ເງິນຄອມມິດຊັນບໍ ເງິນປັນຜົນເນາະ. ສະເພາະດວງຂອງຄົນວັນຄານ ມື້ນີ້ໄພໍ່ໃບນີ້ບອກວ່າຄົນວັນຄານມີດວງໂຊກດີເນາະ ເຮງຊວຍມານຳກັນ ໃຫ້ໄປແກ້ເຄັດກ່ອນເນາະ ແລ້ວບ່າຍໆ ເພນໆ ນີ້ຈະມີຄວາມໂຊກດີເນາະ. ການເງິນທີ່ລໍຄອຍເນາະ ການເຈລະຈາລົມປາກລົມເວົ້າທີ່ໄດ້ລົມໄວ້ເນາະ ເຈົ້າຈະມີຄວາມສຳເລັດ ແລະ ມື້ນີ້ເຈົ້າຈະໄດ້ຮັບຄວາມສົ່ງເສີມຈາກຜູ້ໃຫຍ່ໃຈດີເນາະ ຈະໃຫ້ຄວາມຊ່ວຍເຫຼືອເຈົ້າ ແລະ ຈະໃຫ້ການແບ່ງປັນເນາະ ໃນສິ່ງທີ່ເຈົ້າຂໍໄວ້ ອາດຈະມີຄວາມສຳເລັດ ອາດຈະເປັນຈິງເນາະ. ການເງິນຂອງເຈົ້າ ຖ້າຫາກວ່າເຈົ້າຄົນວັນຄານໄປບາໄປບົນເນາະ ເຈົ້າຈະໄດ້ຮັບຄວາມສຳເລັດເຊັ່ນດຽວກັນເນາະ. ແລະ ສິ່ງທີ່ສຳຄັນເນາະ ຄົນວັນຄານມື້ນີ້ເນາະ ເຮງຊວຍມານຳກັນ ຟັງເດີ ເພິ່ນບອກວ່າໃຫ້ເຈົ້ານີ້ໄປງານອາວະມຸງຄຸນ ຖ້າຫາກວ່າຄົນວັນຄານ ຫຼື ພໍ່ແມ່ອ້າຍເອື້ອຍນ້ອງເນາະ ທີ່ວ່າຜູ້ໃດກະຢ່າເນາະ ທີ່ວ່າສູນເສຍເນາະ ໃນ ເປັນຄົນໃນຄອບຄົວເຮົາ ເປັນພໍ່ເປັນແມ່ເຮົາບໍ ອ້າຍເອື້ອຍນ້ອງເຮົາບໍ ມື້ນີ້ໃຫ້ໄປເວນພາເຂົ້າເດີ ບໍ່ແມ່ນໄປຖວາຍພາເຂົ້າ ຟັງເດີ ໄປເວນພາເຂົ້າເນາະ ເວນພາເຂົ້າຢູ່ວັດນຳພໍ່ແມ່ຄູບາອາຈານ ໃຫ້ເພິ່ນສູດສັກອະນິດຈາບັງສະກຸນໃຫ້ກັບຜູ້ທີ່ສູນເສຍ ເອີ້ນເພິ່ນເນາະ ພໍ່ເອີຍແມ່ເອີຍ ຖ້າພໍ່ເຮົາຊິຊື່ຫຍັງ ແມ່ເຮົາຊິຊື່ຫຍັງ ນ້ອງເຮົາຊິຊື່ຫຍັງກໍຢ່າ ແລ້ວຄົນວັນຄານຈະໄດ້ມີຄວາມໂຊກດີຈາກຄົນທີ່ຕາຍລ່ວງລັບໄປແລ້ວ. ເວລາເວນພາເຂົ້າ ຢ່າລືມຖືທູບໄປຈູດຕົວເລກເດີ ຄົນວັນຄານຈະມີໂຊກຈາກຄົນທີ່ຕາຍໄປແລ້ວເດີ. ຄວາມຝັນຈະໃຫ້ໂຊກ ເພິ່ນບອກວ່າ ຊິກເຊັນ ລາງສັງຫອນຂອງຄົນວັນຄານມື້ນີ້ດີເນາະ ເຮງຊວຍມານຳກັນ. ມື້ນີ້ຄົນວັນຄານ ຟັງແມ່ເວົ້າເດີ ຕອນເຊົ້ານີ້ໃຫ້ໄປເວນພາເຂົ້າ ເວນພາເຂົ້າເດີ ບໍ່ແມ່ນໄປຖວາຍພາເຂົ້າ. ອາຈານ ຂ້ານ້ອຍມາຂໍເວນພາເຂົ້າ ອຸທິດເຖິງດວງວິນຍານພໍ່ ຖ້າວ່າພໍ່ເຮົາບໍ່ຢູ່ ເຮົາບອກວ່າພໍ່ຊື່ຈັ່ງຊັ້ນ ແມ່ຊື່ຈັ່ງຊີ້ ອ້າຍຊື່ຈັ່ງຊີ້ ນ້ອງຊື່ຈັ່ງຊີ້ ລູກຊື່ຈັ່ງຊີ້ ໃຫ້ກັບຄົນທີ່ລ່ວງລັບໄປແລ້ວ. ຄົນວັນຄານຈະມີໂຊກເຂົ້າມາເນາະ ບ່າຍໆຈະມີໂຊກເຂົ້າມາ ແລ້ວຢ່າລືມຖືເລກເນາະ ຖືທູບໄຕ້ເລກຫັ້ນໄປໄຕ້ ແລ້ວເຈົ້າຈະໄດ້ໂຊກ. ຖ້າຫາກວ່າເຈົ້າບໍ່ໄຕ້ທູບເລກເນາະ ເຈົ້າຈື່ອາຍຸຂອງຄົນທີ່ເສຍຊີວິດເນາະ ເປັນຄົນທີ່ຢູ່ໃນຄອບຄົວຂອງເຈົ້າ ວ່າເຂົາອາຍຸເທົ່າໃດ 40 ເທົ່າໃດປີ 30 ເທົ່າໃດປີ 20 ເທົ່າໃດປີ ໃຫ້ເຈົ້າຊື້ເລກໃນອາຍຸເຂົາ ຜູ້ເຂົາເສຍນັ້ນ ເຈົ້າຈະໄດ້ໂຊກ. ໄພ້ບອກວ່າເຈົ້າຈະໄດ້ໂຊກ ເຂົາຈະໃຫ້ເຈົ້າ ຄົນທີ່ລ່ວງລັບໄປແລ້ວ ຄົນທີ່ຕາຍໄປແລ້ວ ເຂົາຈະໃຫ້ໂຊກເຈົ້າ ແລະເຈົ້າຕິດຕໍ່ໜ້າວຽກການເງິນການງານ. ໄພ້ໃບນີ້ບອກວ່າເຈົ້າຈະມີຄວາມສຳເລັດ ບ່າຍໆເນາະ ບ່າຍໆເຈົ້າຈະມີຄວາມສຳເລັດ ແລະຈະໄດ້ຮັບໂທລະສັບ ອາໂລ ກິ້ງມາ ຄົນວັນຄານ ມື້ນີ້ເນາະ ໜ້າວຽກຂອງເຈົ້າຜ່ານ ດຽວນີ້ຂ້ອຍສັ່ງອໍເດີນຳເຈົ້າ ມື້ນີ້ເນາະ ບ່າຍໆ ຄົນວັນຄານ ຕອນເຊົ້າໄປແກ້ເຄັດເດີ ໄປເຮັດ ໄປເວນພາເຂົ້າ ບ່າຍໆມາແລ້ວເຈົ້າຈະມີຄວາມໂຊກດີ. ຖ້າຫາກວ່າເປັນຜູ້ສາວເນາະ ເປັນຜູ້ຍິງເນາະ ເປັນຜູ້ສາວ ລໍການເງິນຈາກຄົນທີ່ຮັກກໍຈະໄດ້ຮັບເດີ ກໍຈະໄດ້ຮັບ ແລະຄົນທີ່ມີຄອບຄົວແລ້ວ ກໍຈະໄດ້ຮັບການເງິນທີ່ດີ ມີຄວາມເຂັ້ມແຂງ ມີຄົນເຂົ້າມາຊ່ວຍເຫຼືອໃນດ້ານການເງິນ ແລະກະທຸລະກິດການຄ້າການຂາຍທີ່ວ່າຄົນວັນຄານດຳເນີນຢູ່ໃນເວລາປັດຈຸບັນນີ້ ຈະຜ່ານໄປດ້ວຍດີເນາະ. ຈາກຄຳປາກ ຈາກອົງພະສີໂຫ ເພິ່ນບອກວ່າແບບນີ້ເນາະ ວ່າຄົນວັນຄານຕ້ອງໄປແກ້ເຄັດແກ້ດວງກ່ອນເດີ ໄປອຸທິດບຸນໃຫ້ຄົນທີ່ລ່ວງລັບ ແລ້ວຄົນວັນຄານຈະໄດ້ຮັບຄວາມສຳເລັດໃນດ້ານການຂໍເນາະ ຂໍພອນ ໄປບາໄປບຸນອາດຈະໄດ້ເນາະ ໃນ ນະເວລາປັດຈຸບັນນີ້. ສ່ວນສຸຂະພາບຂອງຄົນວັນຄານ ໄພ້ບອກວ່າ ເຈົ້າລຸກໂອຍນັ່ງໂອຍ ເຈົ້າເປັນໂລກຜູ້ເຖົ້າ ເຈົ້າເຮັດວຽກຫຼາຍເນາະ ເຈົ້າຕ້ອງພັກຜ່ອນໃຫ້ໂອກາດຕົວເອງເນາະ. ໄພ້ໃບທີສາມຢາກບອກຫຍັງໃຫ້ກັບຄົນວັນຄານເນາະ? ພະລັງງານໃບທີສາມຢາກບອກຫຍັງໃຫ້ກັບຄົນວັນຄານ? ເຫັນບໍ່? ໂອ້ຍ ມີແຕ່ຫຼຽນມາເລີຍ ເຈັດຫຼຽນມາບອກຄົນວັນຄານມື້ນີ້ເນາະ. ຈັ່ງໃດຄົນວັນຄານກໍໄດ້ເງິນເດີ ແຕ່ວ່າການໄດ້ເງິນຂອງເຈົ້າເນາະ ເຈົ້າຕ້ອງຄິດໃຫ້ຄັກໆເດີ ຄິດໃຫ້ຄັກໆເນາະ ໃນການຈັບຈ່າຍເນາະ ໃນການຮັບເງິນ. ເພິ່ນບອກວ່າມື້ນີ້ຄົນວັນຄານເນາະ ຈະໝູນເງິນກ້ອນໃຫຍ່ ແລະກໍຈະໄດ້ຈັບເງິນກ້ອນໃຫຍ່ເນາະ ເພິ່ນວ່າຈາກໜ້າວຽກ. ຄົນວັນຄານ ແມ່ຂວັນບອກວ່າເນາະ ພະລັງງານຈາກອົງພະພິຄະເນດເນາະ ມາບອກວ່າເຈົ້າຈະມີໂຊກ ເຈົ້າຈະມີໂຊກຈາກຄົນທີ່ລ່ວງລັບໄປແລ້ວ. ຄັກແນ່ເດີ ໄພ້ໃບນີ້ເນາະ ເຈັດຫຼຽນມາບອກເນາະ ຫົກຫຼຽນ ເຈັດຫຼຽນມາບອກ ຄົນວັນຄານຈະມີໂຊກຈາກຄົນທີ່ລ່ວງລັບໄປແລ້ວ ຈາກບັນພະບຸລຸດ ແລະມື້ນີ້ໜ້າວຽກການເງິນການງານທີ່ຕິດຕໍ່ເຈລະຈາພົວພັນໄວ້ ຈະມີຄວາມສຳເລັດ ແຕ່ຄົນວັນຄານຕ້ອງຄິດ ແລະພິຈາລະນາໃນການຈັບຈ່າຍເງິນກ້ອນ ແລະໄດ້ຮັບເງິນກ້ອນວ່າຈະໃຊ້ແບບໃດ ຈະເຮັດແບບໃດເນາະ ເງິນໂຕນີ້ຈັ່ງຈະໄດ້ຢູ່ນຳເຮົາ ເພາະວ່າເງິນນີ້ຈະເຂົ້າມາກ້ອນໃຫຍ່. ໃນວັນທີ 7 ນີ້ເນາະ ຂ່າວເງິນຈະມາຫາ ແລະຄົນວັນຄານ ໃນບາງຄົນອາດຈະໄດ້ຮັບຂ່າວ ແຕ່ໃນບາງຄົນອາດຈະໄດ້ຮັບເງິນກ້ອນຢ່າງແທ້ຈິງ ໄດ້ຈັບເຕັມມືເນາະ ໄດ້ຈັບເຕັມກຳມືເລີຍເນາະ ໃນມື້ນີ້. ອັນນີ້ຄືດວງຂອງຄົນວັນຄານ. ສ່ວນສຸຂະພາບເນາະ ເພິ່ນບອກວ່າເມື່ອຍ ໃນການປວດແຂ້ງປວດຂາ ໃນການເຮັດວຽກກົ້ມເງີຍເນາະ ລຸກຂຶ້ນລຸກລົງເນາະ ເມື່ອຍຮ່າງກາຍຊື່ໆ ໃຫ້ໄປນວດຣີແລັກເດີ ໃຫ້ໄປນວດສຸຂະພາບ ໄປບໍດີ້ສະຄັບເນາະ ໄປນວດຣີແລັກເນາະ ໄປນວດສະປາ ແລ້ວທຸກຢ່າງຈຶ່ງຈະດີ. ມື້ນີ້ດວງຂອງຄົນວັນຄານເຮັງເດີ ບໍ່ແມ່ນບໍ່ເຮັງ ເຮັງເດີ ບໍ່ແມ່ນເຫັນໄພ້ເດີເດັດມາແລ້ວຊິຢ້ານ ບໍ່ແມ່ນເນາະ. ເດີເດັດມານີ້ມາບອກວ່າຄົນວັນຄານມີຊິກເຊັນທີ່ແຮງ ມີລາງສັງຫອນທີ່ແມ່ນຢຳ ເພິ່ນບອກວ່າ ແລ້ວສິ່ງທີ່ດີເນາະ ຄືນນີ້ຄົນວັນຄານຝັນດີ ຄວາມຝັນໃຫ້ໂຊກ ແລະ ໄດ້ໂຊກຈາກຜູ້ທີ່ລ່ວງລັບ. ຢ່າລືມເນາະ ໄປເຮັດຄືແມ່ຂວັນບອກ ເພິ່ນບອກວ່າມື້ນີ້ຄົນວັນຄານດວງດີເນາະ ດວງດີ ດວງເສດຖີເດີ ແລ້ວສິ່ງທີ່ຂໍພອນໄວ້ອາດຈະເປັນຈິງ ອາດຈະສຳເລັດ ອາດຈະໄດ້ຮັບໝາກຮັບຜົນຂຶ້ນມາເນາະ. ອັນນີ້ຄືດວງຂອງຄົນວັນຄານເນາະ. ເອົາມາເບິ່ງເລກໜ້າໄພ້ ເອົາມາເບິ່ງເລກໜ້າໄພ້ເນາະ ເລກໜ້າໄພ້ຂອງຄົນວັນຄານປະຈຳວັນທີ 7 ຕຸລາເນາະ ແມ່ນເລກ 0 ເລກ ບໍ່ແມ່ນເນາະ ຂໍໂທດເນາະ ເລກ 8 ເລກ 6 ເລກ 7 ເນາະ ເລກ 8 ເລກ 6 ເລກ 7. ວໍເປເປີເນາະ ວໍເປເປີຂອງຄົນວັນອັງຄານໃຫ້ຂຶ້ນເປັນຮູບກະສັດກໍໄດ້ເນາະ ຫຼືວ່າຮູບກ້ອນເງິນເນາະ ເອົາໃຫ້ຮູບເຮືອສຳເພົາຊະ ວໍເປເປີ ເຮືອສຳເພົາ. ເຮືອສຳເພົາແປວ່າຫຍັງ ທຸກຄົນຮູ້ຈັກບໍ່? ເຮືອສຳເພົາແປວ່າເຮືອທີ່ມີຄວາມອຸດົມສົມບູນ ມີເງິນມີຄຳ ມີວັດຖຸສິ່ງຂອງ ເອົາໄປຄ້າໄປຂາຍນີ້ ເຂົາໃສ່ເຮືອສຳເພົາເນາະ ເພາະວ່າມັນຈະຄົບຢູ່ໃນນັ້ນເນາະ. ອັນນີ້ຄືດວງຂອງຄົນວັນຄານເດີ. ຄົນເກີດວັນພຸດເນາະ ພຸດກາງເວັນ ແລະ ພຸດກາງຄືນເນາະ ຈັກໜ່ອຍຊິວ່າຄືໂຄສະນາຫຼາຍແທ້ໆ ເພາະວ່າຄົນເກີດວັນພຸດເນາະ ພຸດກາງເວັນ ແລະ ພຸດກາງຄືນ ມື້ນີ້ຂໍໂຊກຂໍຊັບເນາະ ຈາກອົງພະພິຄະເນດເນາະ ວ່າອົງພະພິຄະເນດ ຫຼື ພະສີໂຫ ຈະມາໃຫ້ໂຊກໃຫ້ຊັບ ຈະມາຕັກເຕືອນແນະນຳບອກສອນຄົນເກີດວັນພຸດກາງເວັນ ແລະ ກາງຄືນແນວໃດເນາະ. ໜຶ່ງໃບເດີ ໃບທຳອິດມາເລີຍ. ໂອ້ ເດັກຖືດາບ ເດັກຖືດາບມາບອກວ່າຄົນວັນພຸດມື້ນີ້ຟັງເດີ ຄົນວັນພຸດເປັນຄົນມີສະຕິ ມີປັນຍາດີ ເພິ່ນວ່າມີຄວາມພິກໄຫວ ມີພອນສະຫວັນບວກພອນສະແຫວງ ແຕ່ຄົນວັນພຸດມີຄຳປາກຄຳເວົ້າກັບເດັກເນາະ ຢູ່ໃນເຮືອນ ເດັກໃນເຮືອນຈະສ້າງເລື່ອງສ້າງບັນຫາໃຫ້ກັບຄົນວັນພຸດເນາະ. ເພິ່ນວ່າຄົນວັນພຸດເປັນຄົນທີ່ວ່າແຄ້ນຝັງໃຈ ຟັງເດີ ຄົນວັນພຸດນີ້ເປັນຄົນທີ່ວ່າໂດຍລັກສະນະອະຄະຕິ ເອີ້ນວ່າອະຄະຕິຂອງເພິ່ນແມ່ນຄົນທີ່ວ່າແຄ້ນຝັງໃຈ ຈື່. ເພິ່ນບອກວ່າໃຜເຮັດຫຍັງກັບຄົນວັນພຸດ ຄົນວັນພຸດນີ້ຈະຈື່. ແຕ່ສະເພາະວັນທີ 7 ມື້ນີ້ເນາະ ໄພ້ໃບນີ້ເນາະ ເດັກຖືດາບມາບອກວ່າຢາກໃຫ້ຄົນວັນພຸດນີ້ຜ່ອນຄາຍກັບບາງເລື່ອງເນາະ ຢ່າໃສ່ໃຈກັບເລື່ອງເດີມໆ ຢ່າເອົາເລື່ອງອະດີດມາບວກກັບປັດຈຸບັນ ແລະ ເຮັດໃຫ້ປັດຈຸບັນນີ້ຄົນວັນພຸດນີ້ມີຄວາມຫຍຸ້ງຍາກ ມີຄວາມຂັດສົນ. ມື້ນີ້ເນາະ ຄົນວັນພຸດຈະມີຄວາມເຈັບປວດ ຈະມີຄວາມປວດຫົວ ກ່ຽວກັບເລື່ອງຄົນໃນເຮືອນເນາະ. ອັນທີໜຶ່ງເປັນວັດຖຸສິ່ງຂອງ ຍານພາຫະນະອາດຈະຫັກເພ. ອັນທີສອງແມ່ນກ່ຽວກັບເລື່ອງລູກຫຼານເນາະ ບອກຍາກສອນຍາກເນາະ ຈະເວົ້າຫຼາຍ ຈະບອກຫຼາຍ ຈະເວົ້າຫຼາຍ ຈະເວົ້າໃນເລື່ອງນີ້. ແລະ ການເງິນ ເພິ່ນວ່າໃນມື້ນີ້ເນາະ ຢາກຕຶງຄຽດແດ່ເນາະ ເພິ່ນວ່າການເງິນນີ້ຢາກຕຶງຄຽດແດ່ເດີ. ເພິ່ນບອກວ່າການເງິນຂອງຄົນວັນພຸດເນາະ ບໍ່ວ່າຈະເປັນການຄ້າຂາຍ ບໍ່ວ່າຈະເປັນທາງເລື່ອງຕິດຕໍ່ພົວພັນໃນມື້ນີ້ເນາະ ໃຫ້ຄ່ອຍປາກຄ່ອຍເວົ້າ ໃຫ້ໃຊ້ສະຕິເດີ ໃຫ້ໃຊ້ສະຕິ ຢ່າໃຊ້ອາລົມຢູ່ເໜືອເຫດຜົນເນາະ ເພາະວ່າຄົນວັນພຸດນີ້ຄຳເວົ້ານີ້ຮຸນແຮງເດີ ຕ້ອງຄິດກ່ອນແລ້ວຈັ່ງຄ່ອຍເວົ້າເນາະ. ບາງເທື່ອຄຳເວົ້າຂອງຄົນວັນພຸດນີ້ນະ ເວົ້າຫຼິ້ນຢູ່ ແຕ່ວ່າຄົນທີ່ຟັງທີ່ຢູ່ອ້ອມຂ້າງ ເຂົາຄິດວ່າເປັນຄວາມເວົ້າທີ່ຈິງຈັງເນາະ ແຕ່ແທ້ຈິງແລ້ວຄົນວັນພຸດຈະໃຊ້ຄຳເວົ້າທີ່ວ່າເວົ້າຫຍອກ ແຕ່ຄົນອື່ນທີ່ຟັງອາດຈະບໍ່ແມ່ນເວົ້າຫຍອກເນາະ. ອັນນີ້ຄືດວງຂອງຄົນວັນພຸດ ໄພ້ມາຕັກເຕືອນເນາະ. ໄພ້ໃບທີສອງ ໄພ້ອົງພະພິຄະເນດເນາະ ຢາກບອກຫຍັງເນາະ ພະສີໂຫຢາກບອກຫຍັງໃຫ້ກັບຄົນວັນພຸດເນາະ. ໄພ້ໃບທີສອງ ກີຕາວ່າເວົ້າຖືກແຮງ ກີຕາເກີດວັນພຸດບໍ່? ສະບາຍດີແມ່ມົນເດີ ທາງແຂວງເຊກອງເນາະ ສະບາຍດີ ທັກທາຍໄປເບິດທຸກໝ່ອງທຸກບ່ອນເນາະ. ຂໍໃບທີສອງໃຫ້ກັບຄົນວັນພຸດເນາະ. ໃບທີສອງໄດ້ເກົ້າໄມ້ ເກົ້າໄມ້ມາບອກວ່າທຸກເລື່ອງເນາະ ທຸກເຫດການ ຄົນວັນພຸດວາງແຜນ ແຕ່ຕ້ອງເປັນເຈົ້າຂອງຕົວເອງເນາະ. ຢ່າເພິ່ງພາຄົນອື່ນ, ເຈົ້າເພິ່ງຄົນອື່ນຈົນເກີນໄປ. ເພິ່ນບອກວ່າເອັນເຈົ້າຊິຂາດ, ເພິ່ນວ່າເອັນດູເຂົາຫຼາຍ ເອັນເຈົ້າຊິຂາດ. ເຈົ້າຕ້ອງເຮັດ ແລະ ລົງມືທຳດ້ວຍໂຕຂອງເຈົ້າເອງ, ບໍ່ວ່າຈະເປັນທຸລະກິດ, ການເງິນ, ການງານ, ການຄ້າ, ການຂາຍ, ການເຈລະຈາ, ລົມປາກລົມເວົ້າເນາະ, ທຸກຢ່າງຕ້ອງລົງມືທຳດ້ວຍໂຕເອງ, ຢ່າເພິ່ງຄົນອື່ນ, ເພາະວ່າຄົນອື່ນມີແຕ່ຫວັງຜົນປະໂຫຍດນຳເຈົ້າເດີ ຄົນວັນພຸດໃນມື້ນີ້ເນາະ. ຖ້າຫາກວ່າມີຄົນເຂົ້າມາຂໍຄວາມຊ່ວຍເຫຼືອຈາກຄົນວັນພຸດ, ຄົນວັນພຸດປະຕິເສດໄປວ່າໂຕເອງຍັງເອົາບໍ່ລອດເດີ, ໂຕເອງນີ້ຍັງເອົາບໍ່ລອດຢູ່ເນາະ. ຂໍໃຫ້ເຮົານີ້ເປັນທີ່ເພິ່ງຂອງໂຕເອງ ແລະ ໃຫ້ຄິດພິຈາລະນາໃຫ້ຖີ່ຖ້ວນກັບສິ່ງທີ່ເກີດຂຶ້ນ. ການເງິນມື້ນີ້ໝູນວຽນເຂົ້າມາ, ມີການຈັບຈ່າຍເນາະ, ເພິ່ນວ່າຫາເງິນເກັ່ງແຕ່ມີລາຍຈ່າຍຫຼາຍເນາະ, ສະເພາະຄົນວັນພຸດເດີ. ເພິ່ນວ່າຄິດເງາະຄິດງ່ຽງ ຄິດທຸກທິດທຸກທາງເລີຍວ່າຈະເຮັດແນວໃດ ຈະຫາເງິນມາພັດທະນາຄອບຄົວເນາະ, ມາຈຸນເຈືອຄອບຄົວ ແລະ ເຮັດໃຫ້ຄົນໃນຄອບຄົວນີ້ມີຄວາມສຸກ, ບໍ່ໃຫ້ຂາດຕົກບົກຜ່ອງໃນຄວາມປາກຄວາມກິນ, ໃນການໃຊ້ການຈ່າຍເນາະ. ຄົນວັນພຸດນີ້ເປັນຄົນທີ່ວ່າຄິດຫຼາຍເນາະ, ເປັນໂລກຄວາມຄິດ. ແຕ່ຄົນວັນພຸດນີ້ເປັນທີ່ເພິ່ງຂອງຄົນອື່ນບໍ່ໄດ້ເນາະ, ຕ້ອງເປັນທີ່ເພິ່ງຂອງຕົວເອງກ່ອນໃນຊ່ວງມື້ນີ້ເດີ. ວັນພຸດເນາະ, ວັນທີ 7 ເນາະ, ຢ່າເປັນທີ່ເພິ່ງຂອງໃຜ ແລະ ຢ່າເປັນທີ່ປຶກສາຂອງໃຜ ແລະ ໜ້າວຽກຂອງເຈົ້າມື້ນີ້ ເຈົ້າຕ້ອງເຮັດດ້ວຍໂຕຂອງເຈົ້າເອງເນາະ. ກົ້ນດຳຫຳຈຸ່ມແດ່ໃດ໋ ຄົນວັນພຸດນີ້ເນາະ, ຕ້ອງເຮັດດ້ວຍໂຕຂອງຕົວເອງ, ຢ່າເພິ່ງຄົນອື່ນເດັດຂາດເນາະ, ເພາະວ່າໄພ້ເດັກຖືດາບອອກມາບອກວ່າ ການປາກການເວົ້າ ການເຈລະຈາພາທີເນາະ, ຕ້ອງໃຊ້ຄຳເວົ້າທີ່ນິ້ມນວນ, ຕ້ອງໃຊ້ຄຳເວົ້າທີ່ອ່ອນໂຍນເນາະ, ດັດຈະລິດແດ່ ຄົນວັນພຸດຟັງເດີ, ດັດຈະລິດແດ່ເນາະ, ປ່ຽນແປງຕົວເອງ, ໃຊ້ຄຳເວົ້າທີ່ອ່ອນໂຍນແດ່ ແລ້ວຈຶ່ງຈະເຮັດໃຫ້ໜ້າວຽກຂອງເຮົາ ຫຼືວ່າໂຕເຮົານີ້ຜ່ານໄປໃນທາງທີ່ດີເນາະ. ເພິ່ນວ່າໜ້າວຽກຂອງຄົນວັນພຸດໃນມື້ນີ້ເນາະ, ເພິ່ນວ່າຊຸນລະມຸນແຮງ, ວ່າເພິ່ນຄິດທຸກທິດທຸກທາງເລີຍ. ເພິ່ນບອກວ່າໄພ້ເນາະ, ອົງພະພິຄະເນດມາບອກວ່າ ຄົນວັນພຸດເນາະ ວຽກຫຼາຍຢ່າງ ແຕ່ໃຫ້ປັນຄົນຫຼາຍຄົນເຮັດ ມັນຈັ່ງແລ້ວ. ຢ່າສູ່ເອົາວຽກຫຼາຍອັນມາເຮັດຜູ້ດຽວ ມັນຈະບໍ່ແລ້ວເນາະ. ອັນນີ້ຄືດວງຂອງຄົນວັນພຸດເດີ. ໄພ້ໃບນີ້ເນາະ ມາບອກວ່າຄົນວັນພຸດຕ້ອງຄ່ອຍເຮັດຄ່ອຍທຳເທື່ອລະຢ່າງ, ຢ່າເຮັດຢ່າງດຽວພ້ອມກັນ, ມັນເປັນໄປບໍ່ໄດ້, ເພາະວ່າຄົນວັນພຸດມີສອງມືເນາະ, ຕ້ອງເຮັດເທື່ອລະຢ່າງເທົ່ານັ້ນ ແລະ ຄ່ອຍເຮັດຄ່ອຍທຳເດີ. ຢ່າເຮັດໃຫ້ຕົວເອງນີ້ເສົ້າໝອງ. ຄົນວັນພຸດຕື່ນຂຶ້ນມາຕ້ອງແຕ່ງສວຍແຕ່ງງາມ, ເຮັດໃຫ້ຕົວເອງງາມເພື່ອດູດໂຊກດູດຊັບເດີ. ແລະ ຢ່າເປັນທີ່ເພິ່ງຂອງໃຜ, ທຸກຢ່າງຕ້ອງເຮັດດ້ວຍຕົວເອງ, ຄ່ອຍເຮັດຄ່ອຍທຳເນາະ. ເພິ່ນວ່າການເງິນໃນມື້ນີ້ຖືວ່າມີເງິນເຂົ້າມາ, ໝູນເງິນໄດ້, ແຕ່ວ່າການເງິນນີ້ມີລາຍຈ່າຍຫຼາຍ. ຕື່ນຂຶ້ນມາເວົ້າເລື່ອງລາຍຈ່າຍ, ຍັງບໍ່ທັນເວົ້າເລື່ອງລາຍຮັບ. ວັນລີວ່າບ້ານແມ່ຢູ່ໃສ? ແມ່ຂວັນຢູ່ເມືອງບາຈຽງ ແຂວງຈຳປາສັກເດີ. ແມ່ຂວັນຢູ່ເມືອງບາຈຽງ ແຂວງຈຳປາສັກເນາະ, ບ້ານຫຼັກ 12 ຫຼືວ່າບ້ານໝື່ນຫຼວງເນາະ, ຢູ່ເມືອງບາຈຽງເດີ, ຢູ່ເມືອງບາຈຽງເນາະ, ທາງພາກໃຕ້ພີ້ເດີ, ແຂວງຈຳປາສັກເນາະ. ຂໍດວງຄົນວັນພຸດໃບສຸດທ້າຍເນາະ, ຂໍໃຫ້ມີໂຊກມີຊັບ, ມີຄວາມເຮັງ ຄວາມປັງ ຄວາມໝານເນາະ. ຂໍໃຫ້ອົງພະພິຄະເນດ ພະສີໂຫເນາະ ໃຫ້ໂຊກໃຫ້ຊັບແກ່ຄົນວັນພຸດ, ຂໍໃຫ້ເປັນດວງທີ່ເຮັງທີ່ປັງແຮງໆເນາະ. ໂອ້ຍ ຄົນວັນພຸດສາມໄມ້, ສາມໄມ້ບອກວ່າ ຄົນວັນພຸດມີຄວາມລໍຫຍັງບໍ່? ມີການລໍຄອຍເນາະ, ມີການລໍຄອຍ, ມີຄຳປາກຄຳເວົ້າ. ເພິ່ນບອກວ່າ ຖ້າຫາກຄົນວັນພຸດເນາະ ຂາຍ ເປັນແມ່ຄ້າຊາວຂາຍເນາະ ຢູ່ຫ້າງຮ້ານຕາມທ້ອງຕະຫຼາດ, ຄົນວັນພຸດກໍຈະມີຄວາມປັງເຊັ່ນດຽວກັນ. ຖ້າວ່າຂາຍອອນລາຍ, ຄົນວັນພຸດກໍຈະມີຄວາມໂຊກດີເຊັ່ນດຽວກັນເດີ. ເພິ່ນວ່າມື້ນີ້ເນາະ ອໍເດີເຂົ້າມາຫຼາຍ, ອໍເດີລັວໆເລີຍ. ເພິ່ນວ່າໄພ້ນີ້ໃບນີ້ເນາະ ບອກວ່າຄົນວັນພຸດເນາະ ບໍ່ວ່າພຸດກາງເວັນ ແລະ ພຸດກາງຄືນ ມີການລໍຄອຍໃນສິ່ງທີ່ຕົວເອງຕ້ອງການ, ແຕ່ວ່າການລໍຄອຍຂອງເຈົ້າອາດຈະສົ່ງຜົນສຳເລັດໃຫ້ແກ່ເຈົ້າເດີ. ອັນນີ້ຄືດວງຂອງຄົນວັນພຸດເນາະ. ເພິ່ນບອກວ່າດວງຂອງຄົນວັນພຸດ ໃຫ້ໄປຂໍພອນນຳແມ່. ຟັງເດີ ຄົນວັນພຸດນີ້ມັກຈະກ່ຽວຂ້ອງກັບແມ່, ຕື່ນຂຶ້ນມານີ້ຈະໃຊ້ຄຳປາກຄຳເວົ້າຍົກໆແຍກໆກັບແມ່. ແມ່ກໍຈະຍົກໆແຍກໆນຳ, ເວົ້າບໍ່ພໍຜິດກໍຜິດ, ເວົ້າຖືກກໍເປັນຜິດ, ເພາະວ່າເຂົ້າໃຈຄົນລະເລື່ອງ. ໄພ້ໃບນີ້ບອກວ່າເຂົ້າໃຈຄົນລະເລື່ອງ, ເຂົ້າໃຈຄົນລະເຫດຜົນ. ແມ່ກໍຟັງເວົ້າວ່າລູກນີ້ເວົ້າຢ່າງໜຶ່ງ, ລູກກໍຟັງແມ່ເວົ້າອີກຢ່າງໜຶ່ງ, ເລີຍເປັນຄວາມບໍ່ເຂົ້າໃຈ. ໄພ້ໃບນີ້ເນາະ ມື້ນີ້ຖ້າຫາກວ່າຄົນວັນພຸດຟັງແມ່ຂວັນເວົ້າເນາະ ໃຫ້ຂໍຂະມາກຳແມ່ ແລະ ໃຫ້ໄປແຕ່ງທຽນຂັນຫ້າ ມີດອກບົວ ໄປຂໍພອນຢູ່ພະເຈົ້າໃຫຍ່ເນາະ ພະປະທານ ຢູ່ຫໍແຈກກໍໄດ້ເນາະ ຢູ່ສາລາ ຢູ່ສິມກໍໄດ້ ແຕ່ວ່າສິມເພິ່ນບໍ່ເປີດໃຫ້ຜູ້ຍິງເຮົາເຂົ້າໄປດອກເນາະ ແຕ່ວ່າວັດຫຼວງປາກເຊນີ້ເຂົ້າໄດ້ເດີພີ່ນ້ອງ. ໄປຂໍຂະມາກຳແຕ່ງທຽນຂັນຫ້າເນາະ ອັນນີ້ດວງເດີ ການແກ້ເຄັດເດີ ແມ່ຂວັນແນະນຳການແກ້ເຄັດໃຫ້ເນາະ. ດວງຂອງຄົນວັນພຸດ ຖ້າຢາກມີໂຊກມີຊັບ ຢາກມີລາບ ມີເງິນ ມີຄຳ ມີຜົນກຳໄລເຂົ້າມາ ການລໍຄອຍທີ່ລໍຄອຍມາແສນນານເນາະ ມັນຈະໄດ້ເດີນທາງສິ້ນສຸດຈົບລົງ. ຄົນວັນພຸດກາງເວັນ ແລະ ພຸດກາງຄືນ ຟັງເດີ ໃຫ້ແຕ່ງທຽນຂັນຫ້າພ້ອມດ້ວຍດອກບົວເນາະ ສາມດອກກໍໄດ້ ໜຶ່ງດອກກໍໄດ້ເນາະ ແລ້ວແຕ່ ພ້ອມດ້ວຍໝາກນິມົນໜຶ່ງຄູ່ ແລ້ວໄປຂໍພອນຢູ່ພະປະທານເນາະ. ພະປະທານຢູ່ໃສ? ຢູ່ໃນສາລາໂຮງທຳນະ. ສາລາໂຮງທຳແມ່ນຫຍັງ? ຄືຫໍແຈກ ບ່ອນເຮົາໄປນັ່ງໃສ່ບາດຢາດນ້ຳ ຄູບາອາຈານເພິ່ນລົງມາ ຈະມີພະອົງບັກໃຫຍ່ເນາະ ແລ້ວແຕ່ງທຽນຂັນຫ້າໄປຍໍບອກຊື່ເນາະ. ສົມມຸດແມ່ຂວັນເກີດວັນພຸດເນາະ ອັນນີ້ສົມມຸດແມ່ຂວັນເນາະ ແມ່ຂວັນຈະອະທິບາຍໃຫ້ຟັງເດີ ຄົນວັນພຸດຟັງແລ້ວກໍຈື່ເນາະ ວ່າມື້ນີ້ຂ້າພະເຈົ້ານາງຂວັນໃຈ ຂໍກາບສັກກາລະບູຊາອົງພະລັດຕະນະໄຕ ຄືພະພຸດທະເຈົ້າ ພະພຸດ ພະທຳ ພະສົງ. ຂ້າພະເຈົ້າຊື່ວ່ານາງຂວັນໃຈ ຂໍອັນເຊີນພະພຸດທະເຈົ້າທັງຫ້າພະອົງໃຫ້ມາເປັນປະມຸກປະທານ. ຜູ້ຂ້ານາງຂວັນໃຈນີ້ມີທີ່ເພິ່ງຄືພະພຸດທະເຈົ້າ ມີພະຍານທິບຄືແມ່ທໍລະນີ ສີ່ທ້າວຈະຕຸໂລກະບານຈົ່ງຮັບຮູ້ ພະຍາຍົມມະລາດໃນອະພິບານ ທ່ານຍົມມະທູດໃຫ້ມາບັນທຶກຈົດແຕ້ມຄຸນງາມຄວາມດີ ກຳດີທີ່ຂ້າພະເຈົ້າໄດ້ສ້າງ ກຳຊົ່ວທີ່ຂ້າພະເຈົ້າໄດ້ກະທຳ. ມື້ນີ້ຜູ້ຂ້າມາຂໍຂະມາກຳຕໍ່ສິ່ງສັກສິດ ຕໍ່ພະຜູ້ມີພະຄຸນ ຄືແມ່ຜູ້ຂ້າ ພໍ່ຜູ້ຂ້າ ຍາຕິໂກວົງສາເທວະດາທັງຫຼາຍທີ່ຮັກສາຜູ້ຂ້າຢູ່ ແລະ ເຈົ້າກຳນາຍເວນທີ່ມີຊີວິດ ແລະ ລ່ວງລັບໄປແລ້ວ ເປດອະສຸລະກາຍທັງຫຼາຍ. ສ່ວນບຸນທີ່ຜູ້ຂ້າໄດ້ກະທຳໃນວັນນີ້ ຄືການຂໍອະໂຫສິກຳ ຂໍໃຫ້ຟ້າດິນ ອິນພົມ ຍົມຍັກ ຄຸດນາກ ນາຄານີ້ ຈົ່ງມາສາທຸບຸນນຳຜູ້ຂ້າ ແລະ ໃຫ້ອະໄພຍະທານ ໃຫ້ອະໂຫສິກຳຜູ້ຂ້າ ຂໍຕໍ່ໜ້າພະພຸດທະເຈົ້າ ອັນເປັນມິ່ງບ້ານມິ່ງເມືອງ ອັນເປັນທີ່ສັກສິດແກ່ສັກກາລະບູຊາແກ່ສາທຸຊົນທັງຫຼາຍ. ຂໍໃຫ້ການອະໂຫສິກຳຂັນຫ້າຂອງຜູ້ຂ້ານີ້ ໄດ້ຖືກຮັບຈາກສິ່ງສັກສິດ ແລະ ອະໂຫສິກຳໃຫ້ກັບຜູ້ຂ້າ ໃຫ້ຜູ້ຂ້ານີ້ມີສິ່ງດີໆເກີດຂຶ້ນ ນັບຕັ້ງແຕ່ຜູ້ຂ້າໄດ້ແຕ່ງຂັນຫ້າ ຄາລະວະບູຊາຄູບາອາຈານຜູ້ເປັນພໍ່ເປັນແມ່. ຖ້າວ່າພໍ່ແມ່ທີ່ລ່ວງລັບໄປແລ້ວ ເຮົາກໍບອກຊື່ເພິ່ນວ່າພໍ່ແມ່ເຮົາແບບໃດ ຊື່ຈັ່ງໃດ ຢູ່ບ້ານໃດເມືອງໃດ ເຮົາກໍບອກເນາະວ່າ ມື້ນີ້ຂໍອຸທິດບຸນໃຫ້ແກ່ພະຜູ້ມີພະຄຸນຂອງຜູ້ຂ້າ ທີ່ສ້າງໃຫ້ຜູ້ຂ້າເກີດມາ ຄືພໍ່ແມ່ຜູ້ໃຫ້ກຳເນີດໃນຊາດອະດີດ ຫົນຫຼັງ ໃນຊາດປັດຈຸບັນ ທຸກໆຊາດ ຂໍໃຫ້ບຸນສ່ວນນີ້ໄດ້ຮອດໃຫ້ເຖິງເພິ່ນເນາະ. ຖ້າຫາກວ່າພວກທ່ານທັງຫຼາຍຜູ້ມີລິດມີເດດໄດ້ຮັບຮູ້ແລ້ວ ຢູ່ໃນສະຖານທີ່ສັກສິດແຫ່ງນີ້ ຈົ່ງສາທຸບຸນ ແລະ ໃຫ້ອະໂຫສິກຳເຊິ່ງກັນແລະກັນ ໃຫ້ເປັນອິດສະຫຼະພາບ. ໃຫ້ວ່າຈັ່ງຊີ້ເດີ, ຖ້າຜູ້ໃດເວົ້າຟັງບໍ່ທັນ ໃຫ້ເບິ່ງກັບຄືນເນາະ, ເພາະວ່າແມ່ຂວັນຕ້ອງໃຊ້ສະມາທິ ແລະ ສົ່ງຄຳຕອບອອກໄປໃຫ້ກັບທຸກຄົນ. ຂໍອະໂຫສິກຳໃຫ້ເປັນອະໄພຍະທານເນາະ, ຂໍຖວາຍແດ່ພະພຸດທະເຈົ້າທັງຫ້າພະອົງ ທີ່ມາເປັນປະມຸກປະທານໃຫ້ຜູ້ຂ້າໃນມື້ນີ້ ແລະ ຂໍໃຫ້ບຸນສ່ວນນີ້ທີ່ຜູ້ຂ້າໄດ້ກະທຳ ຈົ່ງສຳເລັດເຖິງພະຜູ້ມີພະຄຸນຂອງຜູ້ຂ້າຢ່າງແທ້ຈິງ ທີ່ກ່ຽວຂ້ອງກັບໂຕຜູ້ຂ້າຢ່າງໂດຍກົງ ແລະ ເຈົ້າກຳນາຍເວນທີ່ມີສຳມາທິດຖິເນາະ, ທີ່ມີສຳມາທິດຖິທີ່ລ່ວງລັບໄປແລ້ວ ແລະ ຍັງມີຊີວິດຢູ່ ຈົ່ງໄດ້ຮັບບຸນສ່ວນນີ້ ແລະ ຂໍໃຫ້ພວກທ່ານຈົ່ງເປັນຜູ້ມີຄວາມສຸກ, ຈົ່ງເປັນຜູ້ບໍ່ມີທຸກ ນັບແຕ່ມື້ນີ້ໄປ. ໃຫ້ການອະທິຖານຂໍຂະມາກຳຂອງຜູ້ຂ້າ ຈົ່ງເປັນຜູ້ທີ່ມີຄວາມສຳເລັດ. ຂໍໃຫ້ຂ້າພະເຈົ້ານາງຂວັນໃຈ, ອັນນີ້ແມ່ຂວັນສົມມຸດເດີ ວ່າແມ່ເກີດວັນພຸດ, ຂໍໃຫ້ຂ້າພະເຈົ້ານາງຂວັນໃຈທີ່ນັ່ງຕໍ່ໜ້າພະປະທານນີ້ ຈົ່ງໄດ້ໂປດຮັບອະໂຫສິກຳຈາກພວກທ່ານ ແລະ ເປີດທິດເປີດທາງໃນການທຳມາຄ້າຂາຍ, ໃນການທຳມາຫາກິນ, ທຸລະກິດການຄ້າການຂາຍ, ສຸຂະພາບຄອບຄົວ, ດວງໂຊກລາບລອຍ, ວາສະໜາຊະຕາຊີວິດ ຂໍໃຫ້ດີຂຶ້ນ, ໃຫ້ມີຄວາມເຂັ້ມແຂງ, ໃຫ້ມີກຳລັງໃຈທີ່ແຂງແຮງ, ໃຫ້ມີຄວາມດີເກີດຂຶ້ນທຸກສິ່ງທຸກຢ່າງ. ຂໍໃຫ້ມີດວງໂຊກລາບລອຍ ແລະ ໄດ້ຮັບການອຸປະຖຳຈາກອົງພະສຳມາສຳພຸດທະເຈົ້າ ແລະ ສິ່ງສັກສິດທັງຫຼາຍທີ່ຜູ້ຂ້າໄດ້ອັນເຊີນມາໃນມື້ນີ້. ຜູ້ຂ້າສຳເລັດພາລະກິດແລ້ວ, ຂໍຖວາຍຂັນຫ້ານີ້ເປັນຂັນຫ້າພຸດທະບູຊາ, ທຳມະບູຊາ, ສັງຄະບູຊາເນາະ. ຖ້າວ່າຜູ້ໃດແຜ່ບຸນເປັນ ກໍໃຫ້ແຜ່, ຖ້າວ່າຜູ້ໃດແຜ່ບຸນບໍ່ເປັນ ກໍໃຫ້ເວົ້າຄືແມ່ເນາະ. ອັນນີ້ຄືດວງຂອງຄົນເກີດວັນພຸດກາງເວັນ ແລະ ກາງຄືນ, ແລ້ວສິ່ງທີ່ລໍຄອຍຈະເກີດໝາກເກີດຜົນເນາະ. ການເງິນມື້ນີ້ຈະໄດ້ມີໂຊກມີລາບເຂົ້າມາເດີ, ຈະມີໂຊກມີລາບເຂົ້າມາ, ການເງິນຈະໄດ້ເປັນຜົນສຳເລັດ, ການຄ້າການຂາຍກໍຈະໄດ້ຮັບຄວາມສຳເລັດ. ເພາະວ່າຄົນວັນພຸດໃນມື້ນີ້ມີຄວາມຄິດຫຼາຍອັນ, ມີຄວາມຄິດທີ່ວ່າຝັງໃຈຫຼາຍອັນຫຼາຍຢ່າງເນາະ, ປິ່ນຫຼັງໃຫ້ກັບທຸກເລື່ອງເລີຍ, ບໍ່ຢາກສົນ, ບໍ່ຢາກວົນ. ເພິ່ນບອກວ່າເມື່ອຍ. ຄົນວັນພຸດນີ້ເຮັດບຸນກັບຄົນບໍ່ຂຶ້ນເນາະ, ເພິ່ນວ່າເຮັດບຸນກັບຄົນບໍ່ຂຶ້ນ, ແຕ່ເທວະດາເຫັນເນາະວ່າບຸນທີ່ເຈົ້າສ້າງ ຄົນວັນພຸດໄດ້ຮັບແທ້ເນາະ, ບຸນຕົວນັ້ນຈະມາສົ່ງເສີມເຈົ້າ. ອັນນີ້ຄືດວງຂອງຄົນວັນພຸດເນາະ ໃນມື້ນີ້ເນາະ, ດວງຂອງຄົນວັນພຸດ ການເງິນການງານຖືວ່າມີຄວາມສຳເລັດ. ມື້ນີ້ໃຫ້ໄປແຕ່ງທຽນຂັນຫ້າພ້ອມດ້ວຍດອກບົວໄປສັກກາລະບູຊາເດີ, ແກ້ເຄັດແກ້ດວງເນາະ. ອັນນີ້ຄືດວງຂອງຄົນວັນພຸດ, ການເງິນດີເນາະ, ການງານດີເດີ, ການເງິນດີ ການງານດີ. ຖ້າວ່າຄົນໂສດເນາະ ມື້ນີ້ຍັງຄອງຄວາມໂສດຢູ່, ແຕ່ຄົນທີ່ມີຄອບຄົວເນາະ ຈະຊ່ວຍກັນທຳມາຫາກິນ ປະຄັບປະຄອງຊີວິດຄູ່, ຍິ່ງເຮັດໃຫ້ຄົນວັນພຸດນີ້ມີຄວາມຈະເລີນເຕີບໂຕ. ຄົນວັນພຸດເນາະ ຈື່ໄວ້ເດີ, ຕື່ນມາໃຫ້ແຕ່ງສວຍແຕ່ງງາມເນາະ. ສີຂອງຄົນວັນພຸດ ສີທີ່ດຶງດູດຊັບຄືສີແດງເນາະ. ວໍເປເປີຂອງຄົນວັນພຸດໃຫ້ປ່ຽນເປັນອົງພະພິຄະເນດ. ປ່ຽນເປັນອົງພະພິຄະເນດເດີ, ປ່ຽນເປັນອົງພະພິຄະເນດເນາະ, ວໍເປເປີເດີ, ຢ່າລືມເນາະ, ພະພິຄະເນດເດີ ຫຼືວ່າພະສີໂຫນະ, ພະສີໂຫສາ ມັນຈຶ່ງຈື່ງ່າຍເນາະ. ແລະເລກໜ້າໄພ້ຂອງຄົນວັນພຸດເນາະ, ພຸດກາງເວັນ ແລະພຸດກາງຄືນເດີ, ເອົາໄປຈັບສຸ່ມສ່ຽງໄດ້ເນາະ, ມີເລກ 1 ເລກ 9 ເລກ 3 ເລກ 1 ເລກ 9 ເລກ 3 ເນາະ. ອັນນີ້ຄືດວງຂອງຄົນວັນພຸດ. ຕື່ນມາເນາະ ຄົນວັນພຸດຕ້ອງແຕ່ງສວຍແຕ່ງງາມເດີ, ບໍ່ວ່າຜູ້ຍິງຜູ້ຊາຍເນາະ, ຕ້ອງເຮັດໃຫ້ຕົວເອງນີ້ດູດີເນາະ. ດູດີ, ເຮົາຊິຢູ່ໃນຖານະອີ່ຫຍັງກະຢ່າເນາະ, ຂໍໃຫ້ຄົນວັນພຸດນີ້ດູດີ ແລະແຕ່ງສວຍແຕ່ງງາມ ເປັນສິ່ງທີ່ວ່າເສີມດວງດູດຊັບເນາະ ເພິ່ນວ່າເນາະ. ບັດນີ້ເຮົາມາເບິ່ງດວງຂອງຄົນວັນພະຫັດເດີ. ຄົນວັນພະຫັດເນາະ ຈະເປັນແນວໃດເນາະ? ຂໍໃຫ້ພະລັງງານທາງບວກ, ຂໍໃຫ້ອົງພະສີໂຫ ຫຼື ພະພິຄະເນດເນາະ ເປີດດວງຂອງຄົນວັນພະຫັດ. ຂໍໃຫ້ຄົນວັນພະຫັດເປັນວັນທີ່ໂຊກດີ, ເປັນວັນທີ່ເຮັງ, ເປັນວັນທີ່ປັງທີ່ໝານເນາະ. ໃບທຳອິດເນາະ ຄົນວັນພະຫັດ ເວົ້າເລື່ອງເງິນມາກ່ອນເລີຍ, ສອງຫຼຽນເນາະ. ເພິ່ນວ່າມື້ນີ້ສຳລັບວັນທີ 7 ຄົນວັນພະຫັດນີ້ໝູນເງິນຢ່າງໃຫຍ່ເນາະ. ເພິ່ນບອກວ່າໝູນເງິນເນາະ, ເພິ່ນວ່າເຮັດວຽກເນາະ ຫົວເປັນກ້ຽວໂຕເປັນນັອດເລີຍ. ເພິ່ນບອກວ່າການໝູນເງິນຂອງຄົນວັນພະຫັດໃນມື້ນີ້ເນາະ, ເພິ່ນບອກວ່າຈະໄດ້ໝູນເງິນ ແລະກໍປະຄັບປະຄອງ, ຈະຈັບຈ່າຍເງິນໃນຄອບຄົວ ຫຼືວ່າລົງທຶນໃນທຸລະກິດໂຕໃໝ່ເນາະ ທີ່ວ່າເຮັດຢູ່. ເພິ່ນບອກວ່າໄພ້ໃບນີ້ເນາະ ບອກວ່າສອງຫຼຽນມາບອກໃຫ້ກັບຄົນວັນພະຫັດ, ຢາກໃຫ້ຄົນວັນພະຫັດໃຊ້ສະຕິປັນຍາໃນການຈັບຈ່າຍເງິນຄຳເດີ, ໃຊ້ສະຕິປັນຍາໃນການຈັບຈ່າຍເງິນຄຳເນາະ, ຢ່າຫຼົງລະເມີ ຢ່າຫຼົງລະເມີ ຢ່າເພ້ອຝັນໃນບາງເລື່ອງເນາະ. ຖ້າຫາກວ່າຄົນວັນພະຫັດມັກຫຼິ້ນໂລກອອນລາຍເນາະ, ຢ່າສູ່ເອັບຫຼາຍ, ໄພ້ມັນບອກຈັ່ງຊີ້, ຢ່າເອັບຫຼາຍເດັດຂາດ. ຖ້າວ່າເຮົາເອັບຫຼາຍເກີນໄປ ມັນຈະເຮັດໃຫ້ຄົນວັນພະຫັດນີ້ໝູນເງິນໃຊ້ເງິນໃນຄອບຄົວນີ້ໃນທາງທີ່ບໍ່ຖືກຕ້ອງເນາະ. ໄພ້ໃບນີ້ບອກວ່າຄົນວັນພະຫັດສາມາດໝູນເງິນ ແລະ ປະຄັບປະຄອງຄອບຄົວໄດ້ໂດຍທີ່ວ່າມີສະຕິເນາະ, ໂດຍທີ່ມີສະຕິ. ຫັດສະດີວ່າ ແມ່ຂວັນທວາຍແມ່ນແທ້ເດີກັບຕົວເອງ. ແລ້ວແມ່ບອກວ່າຄົນວັນພຸດຈະເຮັງ ກໍເຮັງແທ້ເນາະ. ໂອ້ ສາທຸເນາະ, ແມ່ຂວັນກໍດີໃຈນຳເນາະ, ກໍຂໍໃຫ້ຄົນວັນພຸດເຮັງທຸກຄົນ. ຢ່າລືມໄປເຮັດຄືແມ່ບອກເດີ ຢ່າລືມເນາະ. ມື້ນີ້ເນາະ ຄົນວັນພຸດໃສ່ສີແດງໄປເລີຍ, ມື້ນີ້ສີແດງມາແຮງເດີ ສຳລັບຄົນວັນພຸດເນາະ, ຕາມໄພ້ບອກເດີ. ຄົນວັນພະຫັດໃບທີສອງມາເນາະ, ວັນພະຫັດ ຄົນວັນພະຫັດເນາະ ໃບທີສອງເນາະ, ອົງພະພິຄະເນດຢາກບອກຫຍັງແດ່? ໂອ້ ຫົກຫຼຽນເນາະ, ຫົກຫຼຽນມາບອກວ່າຄົນວັນພະຫັດໃນມື້ນີ້ເນາະ ຈະໄດ້ໝູນເງິນ ຈະໄດ້ຈັບຈ່າຍເງິນຄຳເປັນກ້ອນອອກໄປໃນການລົງທຶນເນາະ, ເຮັດທຸລະກິດໂຕໃໝ່ເດີ. ເພິ່ນບອກວ່າຈະໄດ້ຈັບຈ່າຍເງິນຄຳເຮັດທຸລະກິດໂຕໃໝ່ໃນມື້ນີ້, ຈະໄດ້ຮັບໝາກຮັບຜົນ ແລະ ຈະມີຂ້າທາດບໍລິວານ ຫຼື ຄົນທີ່ຢູ່ນຳເນາະ ຮັກ ແລະ ຊື່ສັດກັບເຈົ້າ ແລະ ເຈົ້າຈະໄວ້ເນື້ອວາງໃຈກັບເຂົາໄດ້ ແລະ ເຂົາຈະເປັນໂຕແທນຊ່ວຍເຫຼືອເຈົ້າໄດ້ທຸກອັນເນາະ. ໃນມື້ນີ້ເນາະ ໄພ້ໃບນີ້ ຄົນວັນພະຫັດເດີ ຈະມີໂຊກຈາກຜູ້ໃຫຍ່, ຜູ້ໃຫຍ່ຈະໃຫ້ໂຊກໃຫ້ຊັບເດີ, ຜູ້ໃຫຍ່ຈະໃຫ້ໂຊກໃຫ້ຊັບເຈົ້າເນາະ. ການເງິນທີ່ເຈົ້າລໍຄອຍ, ຖ້າວ່າຄົນວັນພະຫັດ ຜູ້ໃດເປັນໜີ້ຄົນວັນພະຫັດ, ຄົນວັນພະຫັດຈະໄດ້ຮັບເງິນເດີ, ຈະໄດ້ຮັບເງິນ ຈະບໍ່ໄດ້ 100% ກໍຢ່າ, ແຕ່ວ່າຈະຢູ່ໃນ 40% ເນາະ. ຖ້າຫາກວ່າຄົນໃດທີ່ເປັນໜີ້ຄົນວັນພະຫັດ, ຈະໄດ້ຮັບເງິນເນາະ ເງິນກ້ອນຈາກການໃຊ້ໜີ້ແທນສິນຄົນວັນພະຫັດ ແລ້ວຄົນວັນພະຫັດຈະໄດ້ໂຊກໄດ້ຊັບຈາກການຄ້າການຂາຍ ຈະມີອໍເດີເຂົ້າມາແບບປັງໆ ໝູນເງິນໄດ້ທຸກທິດທຸກທາງ ແຕ່ວ່າຄົນວັນພະຫັດຫາເງິນເກັ່ງ ໃຊ້ເງິນເກັ່ງ ແລະກະໃຈຢາກຮ້ອນແດ່ເດີ ໃນຊ່ວງເວລານີ້ເນາະ ເພິ່ນວ່າຄົນວັນພະຫັດຟັງເດີ ຢ່າໃຈຮ້ອນເນາະ ໄພ້ບອກວ່າເຈົ້າໃຊ້ອາລົມຫຼາຍເນາະ ສອງຫຼຽນນີ້ບອກວ່າເຈົ້າເປັນຄົນທີ່ມີຄວາມໃຈຮ້ອນ ແລະຂາດສະຕິ ໄພ້ໃບນີ້ເນາະ ຫົກຫຼຽນຈຶ່ງມາເຕືອນບອກວ່າບໍ່ໃຫ້ໃຈຮ້ອນ ໃຫ້ໃຊ້ຄວາມໃຈເຢັນເທົ່ານັ້ນ ເຂົ້າມາປະຄັບປະຄອງ. ຄົນທີ່ເປັນໂສດເນາະ ຕອນນີ້ເນາະ ກຳລັງໄດ້ຮັບຄວາມຊ່ວຍເຫຼືອ ຫຼືຈະໄດ້ຮັບການແນະນຳຈາກບຸກຄົນໃດບຸກຄົນໜຶ່ງເນາະ ນຳພາມາໃຫ້ຮູ້ຈັກເນາະ ນຳພາມາໃຫ້ຮູ້ຈັກ ເຮັດໃຫ້ຄົນວັນພະຫັດທີ່ເປັນໂສດນີ້ ໄດ້ມີຄົນທີ່ລົມປາກລົມເວົ້າທີ່ເຂົ້າໃຈເຊິ່ງກັນແລະກັນ. ສ່ວນຄົນທີ່ມີຄູ່ເນາະ ໄພ້ບອກວ່າຄົນທີ່ມີຄູ່ແລ້ວອາດຈະທຳໃຫ້ຄອບຄົວນີ້ມີຄວາມສຸກເນາະ ສະໜຸກສະໜານເຮຮາ. ຄົນວັນພະຫັດເດີ ຈະມີຄວາມສຸກກັບຄອບຄົວ ຄອບຄົວເປັນຫຼັກອັນທີໜຶ່ງມາເລີຍເນາະ. ໄພ້ໃບນີ້ບອກວ່າຄົນວັນພະຫັດເຫັນຄອບຄົວນີ້ເປັນທີໜຶ່ງມາເລີຍ ແລະຈະເປັນຫ່ວງ. ຄົນວັນພະຫັດຈະປະຄັບປະຄອງຄອບຄົວ ແລະສ້າງຖານະພື້ນຖານໂຄງຮ່າງຂອງຄອບຄົວນີ້ຜ່ານໄປດ້ວຍດີເນາະ. ເພິ່ນບອກວ່າດວງຂອງຄົນວັນພະຫັດນີ້ ເພິ່ນວ່າດວງເກນກຳໄລເນາະ ການຄ້າການຂາຍຈະໄດ້ຫຼາຍກວ່າດວງໂຊກລາບລອຍເດີ ຈະໄດ້ຫຼາຍກວ່າດວງໂຊກລາບລອຍເນາະ. ອຳພາມອນ ໄຊຍະສິດ ໄຊຍະສິດທິເດດບອກວ່າເວົ້າຖືກຫຼາຍ ອ່ານຕາມເນື້ອຫາຂອງໄພ້ເນາະ. ໃບສຸດທ້າຍເນາະ ສະຫຼຸບໄພ້ຂອງຄົນວັນພະຫັດຈະເປັນແນວໃດເນາະ. ຂໍໃຫ້ວັນພະຫັດໂຊກດີ ຂໍ 100 ຄົນເດີ ຢູ່ໜ້າໄລນີ້ເນາະ ເພາະວ່າຈັກໜ່ອຍແມ່ຈະຈູດທູບເນາະ ຈັກໜ່ອຍແມ່ຈະຈູດທູບ. ໄພ້ໃບສຸດທ້າຍເດີ ຂອງຄົນວັນພະຫັດ ຂໍດວງໂຊກດີເນາະ ອົງພະພິຄະເນດເນາະ ຢາກມອບໂຊກດີໃຫ້ກັບຄົນວັນພະຫັດ. ຄົນວັນພະຫັດເນາະ ເພິ່ນບອກວ່າໃນຊ່ວງນີ້ນອນບໍ່ຫຼັບ ໄພ້ເຕືອນເນາະ ອົງພະພິຄະເນດ ຫຼື ພະສີໂຫມາເຕືອນຄົນວັນພະຫັດວ່າ ໃນຊ່ວງເວລານີ້ນອນບໍ່ຫຼັບ ຄຽດກັບເລື່ອງເງິນ ຄຽດກັບເລື່ອງວຽກ ແລ້ວກໍຄຽດກັບເລື່ອງຄອບຄົວ. ໄພ້ໃບນີ້ຢາກບອກວ່າເກົ້າດາບເດີ ອັນທີໜຶ່ງ ຟັງເດີ ມື້ນີ້ໄປແກ້ເຄັດເດີ ໄປສູດນ້ຳມົນ ໄປເຮັດເສຍເຄາະ ແຕ່ງເຄື່ອງຄູ່ອາຍຸ ໃຜອາຍຸເທົ່າໃດ ເອົາໄປຫາຄູບາອາຈານ ມົນຄູບາອາຈານມາສີ່ອົງເນາະ ໄປເຮັດຢູ່ວັດມື້ນີ້ ໃຫ້ເຮັດເສຍເຄາະ ສູດນ້ຳມົນເດີ ແລະກະໄປໄຕ້ທູບຢູ່ກົກໂພໃຫຍ່ ຟັງເດີ ໄປໄຕ້ທູບຢູ່ກົກໂພສີ ຫຼືເອີ້ນວ່າກົກໄຊເນາະ ກົກໂພໄຊໃຫຍ່ ຂໍບອກວ່າຂ້າພະເຈົ້າ ສົມມຸດແມ່ເດີ ສົມມຸດແມ່ເປັນຄົນວັນພະຫັດອີກ ເອົາ ແມ່ບໍ່ສົມມຸດຄົນອື່ນ ແມ່ສົມມຸດແມ່ເອງເນາະ. ເພິ່ນບອກວ່າຄົນວັນພະຫັດເນາະ ມີດວງຄຽດ ມີຄວາມຄຽດໃນໃຈ ມີເລື່ອງຄຽດໆກັບໜ້າວຽກເນາະ ໝູນເງິນບໍ່ທັນ. ຖ້າຫາກວ່າຄົນວັນພະຫັດເປັນໜີ້ຄົນອື່ນມື້ນີ້ເນາະ ຫົນທາງຕັນ ໄປຫາ ຫຼືໄປລົມປາກລົມເວົ້າ ຂໍຄວາມຊ່ວຍເຫຼືອນຳໃຜຍາກ ແຕ່ເຈົ້າຕ້ອງໄປແກ້ໃນສິ່ງທີ່ແມ່ຂວັນແນະນຳກ່ອນ ໄປເຮັດເສຍເຄາະຕອນເຊົ້າມື້ນີ້ເນາະ ໄປເຮັດເສຍເຄາະ ແຕ່ງເຄື່ອງຄູ່ອາຍຸ ເຈົ້າໄປຫາຄູບາອາຈານ ແລ້ວໃຫ້ເພິ່ນສູດມົນສີ່ອົງລົງມາ ແຕ່ງຂັນຫ້າ ແລະ ພ້ອມໝາກນິມົນໃສ່ໃຫ້ເພິ່ນ ແຕ່ງເຄື່ອງຄົບອາຍຸເຈົ້າ ມົນເພິ່ນລົງມາສູດໃຫ້ ແລ້ວເຈົ້າໄຕ້ທູບທັງໝົດ 36 ດອກ ເວລາຈະເອົາກະທົງໄປຖິ້ມເນາະ ເອົາກະທົງໄປໄຕ້ ໄປໄວ້ ໄປວາງໄວ້ຢູ່ກົກໂພໄຊ ກົກໂພໃຫຍ່ຫັ້ນນະ ແລະ ໄຕ້ທູບ 36 ດອກ ແລະ ຢາດນ້ຳລົງໃນກະທົງນັ້ນ ບອກເພິ່ນວ່າ ສາທຸເດີ ເຈົ້າຖິ່ນເຈົ້າຖານ ເທວະດາ ພູມວັດ ຫາກວ່າວັດໃດທີ່ວ່າເຈົ້າໄປເນາະ ຄືສົມມຸດວ່າເຈົ້າໄປວັດຫຼັກ 12 ເຈົ້າກໍບອກວ່າ ສາທຸເດີ ເທວະດາພູມວັດຫຼັກ 12 ຂ້າພະເຈົ້າຊື່ວ່ານາງຂວັນໃຈ ມື້ນີ້ໄດ້ມາສະເດາະເຄາະຕອນເຊົ້າ ໄດ້ມາຕັດກຳຕັດເວນ ຜູ້ຂ້າມີເຄາະມີກຳ ເລື່ອງການເງິນການງານ ເປັນໜີ້ສີໂທດໝູ່ຫຼາຍ ຄິດຫາທາງອອກຊອກທາງເຂົ້າບໍ່ມີ ດຽວນີ້ອວຍໃຫ້ໜ້າຫາໃຜ ຄຳປາກຄຳເວົ້າຂອງຜູ້ຂ້ານີ້ບໍ່ມີຄວາມສັກສິດ ຖືກປິດຕັນດ້ວຍສິ່ງທີ່ບໍ່ດີ ສິ່ງທີ່ແນມບໍ່ເຫັນ ຜູ້ຂ້າໄດ້ມາແກ້ເຄາະແກ້ກຳ ມື້ນີ້ມາໄຕ້ທູບຢູ່ຮົ່ມໂພສີໃຫຍ່ ຜູ້ຂ້າຂໍໃຫ້ສິ່ງສັກສິດເດີ ໂອ້ຍ ຂົນລຸກເດີນີ້ເດີ ເວົ້າຕອນນີ້ ຜູ້ຂ້າໄຕ້ທູບ ແລະ ວາງກະທົງເສຍເຄາະນີ້ຢູ່ຮົ່ມໂພສີໃຫຍ່ ຫຼື ຮົ່ມໂພໄຊ ຂໍໃຫ້ເທວະດາຜູ້ຮັກສາເຂດວັດແຫ່ງນີ້ ແລະ ສິ່ງສັກສິດທວຍເທບທັງຫຼາຍ, ເຈົ້າເຄາະເຈົ້າເຂັນ, ເຈົ້າບຸນນາຍຄຸນ, ເຈົ້າກົດເກນດວງຊະຕາຂອງຂ້າພະເຈົ້າ ຈົ່ງມາຮັບເອົາເຄື່ອງກິລິຍາບູຊາເນາະ ໃນກະໂທງແຫ່ງນີ້. ຖ້າຮັບແລ້ວ ຂໍໃຫ້ເຈົ້ານີ້ນຳເອົາ ຂໍໃຫ້ແມ່ທໍລະນີນີ້ບອກຂ່າວປ່າວເຕືອນທວຍເທບທັງຫຼາຍ ນັບເອົາເຈົ້າເຄາະເຈົ້າເຂັນນີ້ອອກຈາກເນື້ອຈາກກາຍ ອອກຈາກສະຖານທີ່ຢູ່ອາໄສ ນັບແຕ່ມື້ນີ້ເປັນຕົ້ນໄປ ໃຫ້ອອກໄປຖິ້ມຢູ່ນອກຂອບເຂດຈັກກະວານ ໄປບ່ອນຄົນບໍ່ທ່ອງ ຜີບໍ່ທ່ອງຄົນບໍ່ທ່ຽວ ອອກໄປພຸ້ນເນາະ ໄປໄກໆ ອອກຈາກຊີວິດຜູ້ຂ້າ ນັບແຕ່ມື້ນີ້ເປັນຕົ້ນໄປ. ຜູ້ຂ້າເວົ້າກັບໃຜ ອວຍໜ້າຫາໃຜ ຂໍຄວາມຊ່ວຍເຫຼືອຈາກໃຜ ຂໍໃຫ້ເກີດໝາກເກີດຜົນ ໃຫ້ປາກຜູ້ຂ້ານີ້ເວົ້າໃຫ້ເປັນ ມີຄວາມສັກສິດ ໃຫ້ມີຄວາມສຳເລັດ ປາກເປັນລິດເປັນເດດ ປາກເປັນເງິນເປັນຄຳ ໃຫ້ເຈົ້າເວົ້າຈັ່ງຊີ້ເດີ. ຄົນວັນພະຫັດມື້ນີ້ຈະໄປເລີຍ ຈະໄປເຮັດ ເພາະວ່າມື້ນີ້ເຈົ້າອາດຈະມີເລື່ອງເສຍເງິນ ແລະ ອາດຈະມີຄຳປາກຄຳເວົ້າກັບຄົນທີ່ເປັນລູກໜີ້ ຫຼືວ່າທີ່ເປັນເຈົ້າໜີ້ຂອງເຈົ້າເນາະ. ເຈົ້າຈະເວົ້າກ່ຽວກັບເງິນ ແລະ ເຈົ້າຈະມີເລື່ອງໃນສິ່ງທີ່ບໍ່ເໝາະສົມ ແລະ ສຸຂະພາບຂອງເຈົ້ານີ້ຄືການເຈັບຫົວ ປວດຕາ ປວດເບົ້າຕາແຮງເນາະ. ໃນຊ່ວງນີ້ປວດເບົ້າຕາແຮງເດີ ຄົນວັນພະຫັດເນາະ. ໄພ້ໃບນີ້ຈຶ່ງມາເຕືອນບອກວ່າ ຢາກໃຫ້ຄົນວັນພະຫັດໄປແກ້ເຄັດແກ້ດວງເລີຍໃນມື້ນີ້ເນາະ. ອັນນີ້ດວງການເງິນຂອງເຈົ້ານີ້ ເຈົ້າຫາເງິນໄດ້ ແຕ່ວ່າເຈົ້າໝູນເງິນໄດ້ ແຕ່ວ່າເຈົ້າຈັບຫົວບໍ່ເຫັນຫາງ ເວົ້າຈັ່ງຊີ້ຊະ. ເງິນທີ່ວ່າເຈົ້າໄດ້ມານີ້ ມັນບໍ່ພໍໃນການຈັບຈ່າຍ ວ່າຊີ້ຊະ. ຊິໃຊ້ຢ່າງໜຶ່ງພັດເຫຼືອອີກຢ່າງໜຶ່ງ ຊິໄປອີກຢ່າງໜຶ່ງພັດເຫຼືອອີກຢ່າງໜຶ່ງ ບໍ່ໄດ້ ວ່າຈັ່ງຊີ້ຊະ. ໃຫ້ເຈົ້າເອົາໂຕນີ້ໄປເຮັດກ່ອນເນາະ ໃນມື້ນີ້ໄປແກ້ດວງ ແລະ ອາບນ້ຳມົນນຳຄູບາອາຈານ. ບາງທີມື້ອື່ນ ຫຼືວ່າເຈົ້າເຮັດແກ້ດວງແລ້ວ ເວລາເຈົ້າໄຕ້ທູບຢູ່ກົກໂພໄຊເນາະ ຢ່າລືມເອົາໄຕ້ທູບເລກເດີ ເອົາເລກທູບຫັ້ນໄປໄຕ້. ໄພ້ບອກວ່າເຈົ້າຈະໄດ້ຮັບໂຊກຈາກສິ່ງສັກສິດ ໄພ້ບອກວ່າເຈົ້າຈະໄດ້ໂຊກຈາກສິ່ງສັກສິດ ແລະ ສິ່ງເຫຼົ່ານີ້ເນາະ ທີ່ມັນຕິດຂັດຢູ່ ທີ່ມັນເປັນກຳຢູ່ໃນນະເວລາປັດຈຸບັນນີ້ ຄົນວັນພະຫັດ ຖ້າໄປເຮັດຄືແມ່ຂວັນບອກເນາະ ແລ້ວເຈົ້າຈະຜ່ານໃນຂໍ້ນີ້ເນາະ ຈະຜ່ານໃນຂໍ້ນີ້ເນາະ. ແມ່ພອນສີວ່າເວົ້າຖືກຫຼາຍ ຄົນວັນພະຫັດເນາະ ສາທຸເນາະ. ໃຫ້ໄປເຮັດເດີ ໃຫ້ໄປເຮັດໃນມື້ນີ້ເນາະ ຕອນເຊົ້າເດີ ແຕ່ງເຄື່ອງໄປ ເພິ່ນສູດໃຫ້ເຮົາທັນເນາະ ບໍ່ໃຫ້ສູດຕອນ 12 ໂມງເດີ 10 ໂມງ 9 ໂມງ 10 ໂມງໄປນີ້ທັນຢູ່ເນາະ. ແລ້ວກະຕອນບ່າຍໆ ບ່າຍ 1 ບ່າຍ 2 ບ່າຍ 3 ບ່າຍ 4 ບ່າຍ 5 ເນາະ ຮອດ 6 ໂມງແລງຖືວ່າທັນເດີ ໃຫ້ໄປເຮັດເນາະ ຄົນວັນພະຫັດ ການເງິນຈຶ່ງຈະດີຂຶ້ນເນາະ. ອັນນີ້ເພາະວ່າໄພ້ມາເຕືອນແລ້ວ ມື້ນີ້ຕ້ອງສະຫງົບປາກສະຫງົບຄຳເນາະ ຕ້ອງຢູ່ໃນຄວາມສະຫງົບເດີ ຢ່າໃຊ້ອາລົມຮຸນແຮງ ຢ່າຫຼົບຢ່າຫຼີກເຂົາ. ໂທລະສັບ ຖ້າວ່າເຈົ້າໜີ້ເຂົາໂທມາເນາະ ໃຫ້ຮັບປາກຮັບເວົ້າເຂົາ ບອກເຂົາຄວາມຈິງວ່າເຮົາຫາຍັງບໍ່ທັນ ຂໍຜ່ອນຜັນໄປກ່ອນ. ຖ້າວ່າຄົນທີ່ເປັນໜີ້ເຮົາ ເຮົາຖາມເຂົາ ຢ່າສູ່ດ່າເຂົາ ຢ່າສູ່ຮ້າຍເຂົາເດີ ຄົນວັນພະຫັດ. ບອກວ່າ ຮອດເວລາແລ້ວເດີລູກເອີຍ ຮອດເວລາແລ້ວເດີນ້ອງເອີຍ ເປັນຈັ່ງໃດ ທັນບໍ່ ບໍ່ທັນບໍ່ ໃຫ້ຂອບເອື້ອຍແດ່ ໃຫ້ບອກແດ່ ເອື້ອຍຈຶ່ງຈະບໍ່ມີການຄອງຄອຍ ແລະກະເງິນທີ່ເອື້ອຍໃຫ້ເຈົ້າກູ້ຢືມໄປ ໃຫ້ເປັນເງິນທີ່ອອກໝາກອອກຜົນ ໃຫ້ເຈົ້າຫາເງິນຫາຄຳໄດ້ ໃຫ້ໄປສ່ວນໄປໂຈມຊີວິດຂອງເຈົ້າ ໃຫ້ມັນດີຂຶ້ນ ໃຫ້ເປັນເງິນທີ່ຕໍ່ຕົ້ນຕໍ່ທຶນໃຫ້ເຈົ້າເດີ. ໃຫ້ເຈົ້າບອກເຂົາຈັ່ງຊີ້ ບໍ່ໃຫ້ວ່າ ຈະແມ່ນຊ້າ ໂທມາເປັນເທົ່າໃດເທື່ອ ເປັນຫຍັງບໍ່ຮັບ ມາຫາກະແລ່ນຫຼີກ ບໍ່ໃຫ້ວ່າແບບນີ້ເນາະ. ໃຫ້ຄົນວັນພະຫັດໃຊ້ຄຳເວົ້າທີ່ນິ້ມນວນ ແລະ ສິ່ງດີໆຈະເຂົ້າມາຫາ. ແລ້ວຄົນວັນພະຫັດຟັງເດີ ວໍເປເປີ ໃຫ້ປ່ຽນເປັນຮູບອົງພະພິຄະເນດຄືກັນເດີ ວໍເປເປີ ພະພິຄະເນດຄືກັນ ຫຼື ພະສີໂຫເນາະ ແມ່ເອີ້ນພະສີໂຫ ໃຫ້ປ່ຽນເປັນອົງພະພິຄະເນດຄືກັນ. ບໍ່ແມ່ນວ່າດວງບໍ່ດີ ດວງເຮົາດີ ແຕ່ວ່າຊະຕາຂອງເຮົາ ພົມມະສາດຂອງເຮົາມັນຫຼຸດລົງເນາະ ໃນມື້ນີ້ ໃຫ້ໄປແກ້ດວງເດີ. ແລະ ເລກເນາະ ເລກໜ້າໄພ້ຂອງຄົນວັນພະຫັດຈະມີເລກ 2 ເລກ 6 ເລກ 9 ເນາະ ເລກ 2 ເລກ 6 ເລກ 9 ອັນນີ້ຄືດວງຂອງຄົນວັນພະຫັດເນາະ. ຢ່າລືມເນາະ ໄປແກ້ເດີ ຢ່າລືມໄປແກ້ເນາະ. ຂໍດວງຂອງຄົນວັນສຸກ ຜູ້ໃດເກີດວັນສຸກເດີ ບໍ່ວ່າກາງເວັນກາງຄືນເນາະ ດວງຂອງຄົນວັນສຸກປະຈຳວັນທີ 7 ຕຸລາເນາະ ເດືອນ 10 ນີ້ເນາະ. ໃບທຳອິດ ພະສີໂຫ ພະພິຄະເນດ ຢາກບອກຫຍັງໃຫ້ກັບຄົນວັນສຸກ? The Hermit ມາເລີຍ The Hermit ມາບອກເນາະ ມາບອກໃຫ້ກັບຄົນວັນສຸກວ່າ ຟັງເດີ ຜູ້ໃດເກີດວັນສຸກ ການປະຕິບັດ ການຮັກສາສິນ ເຈົ້າທຳດີແລ້ວ ເພິ່ນບອກວ່າ ຄົນວັນສຸກເນາະ ຖ້າຫາກວ່າຜູ້ໃດ ບຸກຄົນໃດທີ່ວ່າຍັງບໍ່ທັນໄດ້ປະຕິບັດຮັກສາສິນ ໃຫ້ປະຕິບັດຮັກສາສິນເນາະ. ເພິ່ນບອກວ່າຢູ່ໃນຄວາມສະຫງົບ ສິ່ງສັກສິດທີ່ເຈົ້ານັບຖືບູຊາເດີ ເພິ່ນຈະໃຫ້ໂຊກໃຫ້ຊັບເຈົ້າເນາະ ແລະ ໃຫ້ເຈົ້າເປັນຄົນເວົ້າມີສັດຈາວາຈາ ຢ່າຊິເວົ້າລອຍໆ ບໍ່ແມ່ນວ່າເວົ້າຢາກໄດ້ນຳເພິ່ນເນາະ ຕ້ອງໃຫ້ເພິ່ນໃຫ້ກ່ອນ ແລ້ວຈັ່ງໃຫ້ເພິ່ນຄືນນຳຫຼັງ ບໍ່ແມ່ນ. ໄພ້ໃບນີ້ເນາະ ມາບອກວ່າ The Hermit ເຈົ້າຕ້ອງປະຕິບັດ ເຈົ້າຕ້ອງໃຫ້ຂ້ອຍກ່ອນ ແລ້ວຂ້ອຍຈຶ່ງຈະໃຫ້ໃນສິ່ງທີ່ເຈົ້າຕ້ອງການ. ເຈົ້າຕ້ອງຂໍພອນເພິ່ນເນາະ ປະຕິບັດໄຫວ້ພະ ສູດມົນ ອຸທິດບຸນກຸສົນໃຫ້ເພິ່ນຫຼາຍໆເດີ ເພິ່ນຈະໃຫ້ແສງສະຫວ່າງເຈົ້າ. ເວລາຄົນວັນສຸກປະຕິບັດ ຟັງເດີ ປະຕິບັດໄຫວ້ພະສູດມົນທຸກຄັ້ງທຸກເທື່ອ ຕ້ອງຈູດທຽນບູຊາ ເຮັດເປັນຕາດເນາະ ຕາດພາເຂົ້າ ຕາດເຫຼັກຫັ້ນນະ ຫຼືວ່າເປັນຈານກໍໄດ້ ແຕ່ວ່າເປັນຈານດິນກໍໄດ້ເນາະ ໄຕ້ທຽນ 13 ດອກກໍໄດ້ ເກົ້າດອກກໍໄດ້ ເຈັດດອກກໍໄດ້ເນາະ 11 ດອກກໍໄດ້ ເອົາຕາມຄວາມສະດວກ ເອົາຕາມຄວາມເໝາະສົມ. ຄົນວັນສຸກຈະພົບແສງສະຫວ່າງ ຄົນວັນສຸກຈະມີສິ່ງດີໆເຂົ້າມາ ແຕ່ຄົນວັນສຸກມັກຈະບໍ່ມີສັດຈະ. ສິ່ງສັກສິດບອກວ່າ ເວົ້າແລ້ວເຮັດບໍ່ໄດ້ ໄດ້ແລ້ວພັດລືມ ເພິ່ນວ່າ ໄດ້ແລ້ວພັດລືມ ເພິ່ນບອກມາຈັ່ງຊີ້. ຄົນວັນສຸກເນາະ ຄົນວັນສຸກໄດ້ຈາກເພິ່ນແລ້ວ ຕ້ອງປະຕິບັດຕາມເພິ່ນເນາະ ຕ້ອງປະຕິບັດຕາມຄຳເວົ້າຂອງຕົວເອງເນາະ ຢ່າເປັນຄົນທີ່ຫຼົງເດີ ຕ້ອງເຊື່ອໝັ້ນ ແລະ ສັດທາໃນສິ່ງທີ່ຕົວເອງປະຕິບັດຢູ່. ເພິ່ນບອກວ່າ The Hermit ເຂົາເອີ້ນວ່າສິ່ງສັກສິດ ຄົນວັນສຸກມີຊິກເຊັນທີ່ແຮງ ເພິ່ນບອກວ່າມີສິ່ງສັກສິດເບິ່ງແຍງ ມີສິ່ງສັກສິດຄຸ້ມຄອງ. ມື້ນີ້ຄົນວັນສຸກຈະໄດ້ຮັບຂ່າວດີເນາະ ໃນການເງິນ ການງານ ຈະມີຄົນເຂົ້າມາພົວພັນກ່ຽວກັບໜ້າວຽກ. ເພິ່ນບອກວ່າມື້ນີ້ເນາະ ຄົນວັນສຸກຂໍພອນຈາກສິ່ງສັກສິດ ແລະ ເທວະດາຜູ້ຮັກສາ ບໍ່ຕ້ອງໄປຂໍຢູ່ໝ່ອງອື່ນ ຂໍຢູ່ເຮືອນຕົວເອງເລີຍເນາະ. ເພິ່ນບອກວ່າຂໍຢູ່ເຮືອນຕົວເອງ ແລ້ວທຸກຢ່າງຈະເກີດຜົນສຳເລັດເນາະ. ໄພ້ໃບທຳອິດ ໄພ້ໃບທີສອງເນາະ ອົງພະພິຄະເນດ ຢາກບອກຫຍັງ? ໄພສອນເນາະ ວັນພຸດຜ່ານໄປແລ້ວເນາະ ໃຫ້ເຂົ້າໄປເບິ່ງໃນຊ່ອງຢູທູບເດີ ເຂົ້າໄປເບິ່ງຍ້ອນຫຼັງໃນຊ່ອງຢູທູບເດີ. ໄພ້ໃບທີສອງເນາະ ຢາກບອກຫຍັງໃຫ້ກັບຄົນວັນສຸກ? ລາຊິນີຫຼຽນມາເລີຍ. ຄົນວັນສຸກເນາະ ຊ່ວງນີ້ເນາະ ເຮັດວຽກວຸ່ນໆ ຕ້ອງຢູ່ດ້ວຍໂຕຂອງຕົວເອງ ຕ້ອງຢູ່ດ້ວຍໂຕຂອງຕົວເອງເນາະ. ລາຊິນີຫຼຽນ ເພິ່ນບອກວ່າເກົ້າຫຼຽນ ເກົ້າຫຼຽນມາມື້ນີ້ ເວົ້າກ່ຽວກັບເງິນ. ຄົນວັນສຸກຈະໄດ້ໂຊກໄດ້ຊັບຈາກສິ່ງສັກສິດ ຈາກຄວາມຝັນເນາະ. ຄວາມຝັນຈະໃຫ້ໂຊກ ສິ່ງສັກສິດຢູ່ໃນສະຖານທີ່ເຮືອນຊານທີ່ເຈົ້ານັບຖືຈະໃຫ້ໂຊກ ໂຊກການເງິນຂອງເຈົ້າຈະເຂົ້າມາ. ຖ້າຫາກວ່າຄົນວັນສຸກຄ້າຂາຍເນາະ ນັ່ງຕະຫຼາດເນາະ ຫຼືວ່າຄ້າຂາຍອອນລາຍ ຫຼືວ່າເປັນເຊລ ເປັນຊິບປິງ ມື້ນີ້ຄົນວັນສຸກຈະໄດ້ຮັບຄວາມສຳເລັດເດີ ຈະໄດ້ຮັບຄວາມສຳເລັດຈາກໜ້າວຽກ. ຄົນທີ່ເປັນໂສດເນາະ ເພິ່ນວ່າຈະມີການຂາຍຂະໜົມຈີບ ແຕ່ວ່າຄົນທີ່ເຂົ້າມາຈີບ ມາລົມ ມາປາກ ມາເວົ້າກັບຄົນວັນສຸກ ຢາກເປັນຄົນມີອາຍຸແດ່ເນາະ. ຢ່າສູ່ວ່າເຂົາເຖົ້າ ເຂົາບໍ່ໄດ້ເຖົ້າດອກ ເຮົານີ້ຊິເຖົ້າກ່ອນເຂົາເນາະ ເຮົາເປັນຜູ້ຍິງ. ໄພ້ນີ້ບອກວ່າຄົນວັນສຸກເນາະ ຄົນທີ່ເປັນໂສດອາດຈະໄດ້ຂາຍຂະໜົມຈີບ ອາດຈະມີຄົນເຂົ້າມາຈີບ ມາລົມ ມາປາກ ມາເວົ້າ. ບາງເທື່ອສິ່ງທີ່ເຈົ້າຮັບຮູ້ ບາງເທື່ອສິ່ງທີ່ເຈົ້າເຂົ້າໃຈ ມັນຈະກົງກັນຂ້າມກັນເດີ. ໄພ້ໃບນີ້ບອກວ່າໃຫ້ເຈົ້າຄິດໃນພະລັງງານທາງບວກຫຼາຍໆ ແລະ ຊື່ສັດກັບຄຳເວົ້າຂອງຕົວເອງເນາະ ຊື່ສັດກັບສິ່ງທີ່ຕົວເອງຂໍໄວ້ ຂໍໄວ້ແລ້ວຕ້ອງເຮັດ ຕ້ອງທຳ ຕ້ອງປະຕິບັດຕາມທີ່ຂໍໄວ້ເນາະ. ຄົນວັນສຸກນີ້ ຊີວິດນີ້ເນາະ ເພິ່ນບອກວ່າມີຄວາມຝັນຫຼາຍຢ່າງ ຕອນນີ້ໃຫ້ຕື່ນເດີ ຕື່ນຈາກຄວາມຝັນ. ສິ່ງສັກສິດທີ່ຢູ່ໃກ້ໂຕຈະໃຫ້ໂຊກໃຫ້ຊັບເດີ ສຸກສົມຮັກເນາະ. ພະລັງງານທາງບວກເນາະ ຢູ່ທີ່ວັດພະລິງເນາະ ວັດພູຜາວິງເນາະ ພະຍາມຸດຈະລິນ ໄປໄຕ້ທູບຂໍພອນນຳເພິ່ນເນາະ ເພິ່ນຈະໃຫ້ໂຊກໃຫ້ຊັບເຈົ້າເດີ. The Hermit ມາບອກວ່າສິ່ງສັກສິດຂໍແລ້ວເນາະ ຂໍແລ້ວ ບໍ່ແມ່ນການບາການບົນ ບໍ່ໃຫ້ບາເດີ ໃຫ້ເປັນການຂໍ ການອຸປະຖຳ ໃຫ້ບອກວ່າ ຂ້າພະເຈົ້າຂໍຄວາມອຸປະຖຳຈາກສິ່ງສັກສິດ ຈາກຄູບາອາຈານເນາະ ໃນໂລກເມືອງທິບ ໃຫ້ສົ່ງເສີມຜູ້ຂ້າເດີ. ແລ້ວໜ້າວຽກການເງິນການງານ ເຈລະຈາພາທີມື້ນີ້ເນາະ ຄົນທີ່ໂສດເນາະ ຈະມີຄົນທີ່ອາຍຸແກ່ເຂົ້າມາລົມປາກລົມເວົ້າ ແລະກະຄົນທີ່ມີຄອບຄົວ ຄອບຄົວຈະມີຄວາມສົມບູນແບບ ຈະໃຫ້ຄວາມຊ່ວຍເຫຼືອ ການເງິນນີ້ຈະເຂົ້າມາເລື້ອຍໆ ຈະມີການໝູນເງິນເຂົ້າມາເລື້ອຍໆ ໃນການທຳມາຄ້າຂາຍ ໃນການຄ້າຂາຍໃນມື້ນີ້ເນາະ. ເພິ່ນບອກວ່າຄົນວັນສຸກຖືວ່າມີເກນໂຊກດີເດີ. ສ່ວນໄພ້ໃບສະຫຼຸບເນາະ ໄພ້ໃບສະຫຼຸບຢາກບອກຫຍັງໃຫ້ກັບຄົນວັນສຸກ? ໄພ້ໃບສະຫຼຸບແຮງແມນ ແຮງແມນມາບອກວ່າ ຄົນວັນສຸກ ຟັງເດີ ຕ້ອງເຮັດຕ້ອງທຳກ່ອນ ຢ່າຄິດງໍ້ຄິດງຽງກັບສິ່ງທີ່ມາບໍ່ທັນຮອດ ຢ່າຄາດຫວັງກັບເລື່ອງທີ່ມາບໍ່ທັນຮອດໂຕເຮົາ ຢ່າຄິດຫຼາຍຈົນເກີນໄປ. ເພິ່ນບອກວ່າແຮງແມນເນາະ ຄົນວັນສຸກນີ້ຄິດຫຼາຍ ເຈັບປະສາດ ປວດຫົວ ຄິດຫາເລື່ອງເງິນເລື່ອງຄຳ ຄິດເລື່ອງທຸກຢ່າງເລີຍ. ເພິ່ນວ່າສິ່ງທີ່ມາບໍ່ທັນຮອດ ຢ່າຄິດ ຢ່າໄປຄິດເລື່ອງອະນາຄົດ ໃຫ້ຄິດໃນເລື່ອງປັດຈຸບັນນີ້ເນາະ ເຮັດໃນສິ່ງທີ່ເປັນປັດຈຸບັນນີ້ໃຫ້ມັນດີທີ່ສຸດແລ້ວ ທຸກຢ່າງມັນຈຶ່ງຈະຜ່ານໄດ້ເນາະ. ໄພ້ໃບນີ້ບອກວ່າເລື່ອງອະນາຄົດມັນຍັງເຫິງຢູ່ເນາະ ຊົ່ວໂມງຕໍ່ໄປນີ້ເຮົາຍັງບໍ່ຈັກ ເຂົາເອີ້ນວ່າອະນາຄົດເດີ. ເພາະວ່າຖ້າວ່າເຈົ້າສ້າງພື້ນຖານໂຄງຮ່າງໃນສິ່ງທີ່ມັນເປັນປັດຈຸບັນນີ້ ມັນດີທີ່ສຸດແລ້ວ ອະນາຄົດເຈົ້າມັນກໍຈະດີເນາະ. ເຈົ້າບໍ່ຕ້ອງໄປຄິດເລື່ອງທີ່ວ່າມັນຍັງມາບໍ່ຮອດ ໃຫ້ເຈົ້າເອົາປັດຈຸບັນນີ້ໃຫ້ດີທີ່ສຸດ. ແລ້ວຄົນວັນສຸກເດີ ໝັ່ນປະຕິບັດໄຫວ້ພະສູດມົນເນາະ ໄພ້ເນາະ ໄພ້ຢາກເຕືອນເນາະ ແລະ ໄພ້ຢາກໃຫ້ຄົນວັນສຸກໄປເສີມດວງຕົວເອງ ຄືໄປຂໍພອນຈາກສິ່ງສັກສິດ. ຖ້າວ່າຄົນວັນສຸກບູຊາສາຍພະຍານາກ The Hermit ມາບອກເລີຍ ໄປຂໍເລີຍເນາະ ໄປໄຕ້ທູບເນາະ ແລ້ວກໍຊື້ໝາກໄມ້ສີເຫຼືອງ ໝາກຫຸ່ງສຸກໜ່ວຍໜຶ່ງກໍໄດ້ ໝາກກ້ວຍຫວີໜຶ່ງກໍໄດ້ ເອົາມັນສຸກເຫີມຫັ້ນນະ ຫຼືວ່າໝາກສາລີກໍໄດ້ເນາະ ໝາກສາລີ ໝາກເຂົ້າໂພດສີເຫຼືອງຫັ້ນເດ ໝາກເຂົ້າໂພດ ບ້ານເຮົາເອີ້ນໝາກເຂົ້າໂພດຫັ້ນເດ ປອກດີໆ ເປັນຝັກງາມໆ ເອົາໄປບູຊາເພິ່ນ ໄປຂໍພອນຈາກເພິ່ນ ຫຼືບາງຄົນຫາບໍ່ໄດ້ ໃຫ້ໜຶ້ງມັນແກ້ວເຫຼືອງໄປກໍໄດ້ ໜຶ້ງມັນແກ້ວເຫຼືອງໄປກໍໄດ້ເນາະ ໄປໃຫ້ເພິ່ນ ໄປຂໍພອນຈາກເພິ່ນວ່າ ລູກຂໍບູຊາໝາກໄມ້ ຜົນລະປູກ ຄວາມສຳເລັດ ລູກຂໍບູຊາພະເດດພະຄຸນພໍ່ພະລືສີ ຫຼືອົງປູ່ພະຍານາກ ຫຼືອົງຍ່ານາຄີ ໃນໜ້າວຽກການເງິນການງານ ລູກມາຂໍຄວາມອຸປະຖຳ ໃຫ້ສົ່ງເສີມລູກແດ່ ໃນຊ່ວງເວລານີ້ລູກມີວິກິດການເງິນ ລູກມີວິກິດ ໄປຍື່ນໜັງສື ໄປເຂົ້າອົງກອນນັ້ນບໍ່ໄດ້ ອົງກອນນີ້ບໍ່ໄດ້ ໃຫ້ເຮົາບອກຄວາມເປັນຈິງຈາກເພິ່ນ ແລ້ວເພິ່ນຈະເປີດທິດເປີດທາງໃຫ້ຄວາມຊ່ວຍເຫຼືອເຮົາ ໃຫ້ໄປຂໍພອນນຳເພິ່ນ. ມື້ນີ້ບໍ່ແມ່ນການບາເນາະ ການບາຄືການຂົ່ມເຫງ ການບັງຄັບເດີ ໃຫ້ໄປຂໍພອນເອົາ ຂໍໃຫ້ດວງບຸນຂອງລູກທີ່ສ້າງມາໃນປັດຈຸບັນນີ້ ໃຫ້ມີດວງສຳພັນກັນກັບສິ່ງສັກສິດ ອົງປູ່ບໍ ອົງຍ່າບໍ ເຮົາກໍເວົ້າໄປໃນສິ່ງທີ່ເຮົານັບຖື ອົງພະພິຄະເນດບໍ ອົງພະສິວະ ອົງພະແມ່ທໍລະນີບໍ ແລ້ວແຕ່ເນາະ. ຄືດວງຂອງຄົນວັນສຸກມື້ນີ້ເນາະ ໃຊ້ຄວາມຄິດຫຼາຍ ຄິດງໍ້ຄິດງຽງ ໂວຍວາຍໃນສິ່ງທີ່ມັນບໍ່ທັນໄດ້ເກີດ. ໃຫ້ມີສະຕິເດີ ຄົນວັນສຸກມື້ນີ້ ໃຫ້ມີສະຕິ ຢ່າໂວຍວາຍ ຢ່າຕື່ນຕົກໃຈໃນກັບເລື່ອງທີ່ມັນຈະເກີດຂຶ້ນ ເພາະວ່າມັນບໍ່ແມ່ນເລື່ອງຂອງເຮົາ. ເຈົ້າຈະເອົາເລື່ອງຄົນອື່ນພີ້ເຂົ້າມາກ່ຽວຂ້ອງກັບໂຕຊີວິດເຈົ້າ. ໄພ້ມັນບອກຊີ້ ເຈົ້າຈະເອົາເຂົ້າມາກ່ຽວຂ້ອງໃນໂຕຊີວິດເຈົ້າ. ໄພ້ມັນບອກວ່າບໍ່ຕ້ອງໄປກ່ຽວຂ້ອງກັບເລື່ອງຄົນອື່ນ ແລະ ໂລກພະຍາດຂອງຄົນວັນສຸກເປັນໂລກຂີ້ຄ້ານເດີໃນມື້ນີ້ ລຸກໂອຍ ນັ່ງໂອຍ ໂລກຂີ້ຄ້ານ ໂລກເບື່ອໆ ໂລກເຊັງໆ ໃຫ້ໄປສະຖານທີ່ສັກສິດໃດໜຶ່ງເນາະ ແລ້ວກໍໄປນັ່ງສະມາທິ ໄປບຳບັດຈິດເນາະ. ສຸຂະພາບຂອງຄົນວັນສຸກຫັ້ນເປັນໂລກເມື່ອຍ ໂລກຂີ້ຄ້ານ ໂລກລຸກໂອຍ ນັ່ງໂອຍ ໂລກຜູ້ເຖົ້າເຂົາເອີ້ນເນາະ ບໍ່ແມ່ນໂລກເກົາ ໂລກຜູ້ເຖົ້າ ໂລກຂີ້ຄ້ານ. ບໍ່ຢາກເຮັດຫຍັງ ບໍ່ຢາກທຳຫຍັງ ຢາກຢູ່ໂຕຄົນດຽວ ຢາກເຮັດໂຕໃຫ້ມັນເປັນອິດສະຫຼະ. ມື້ນີ້ໄປຫາທຳມະຊາດ ໄປຫາສິ່ງສັກສິດ ໄປວັດໄປວາ ໄປໃນສະຖານທີ່ສັກສິດໃດໜຶ່ງ ໄປບູຊາເພິ່ນ ເອົາໝາກໄມ້ໄປໄຕ້ ໄປທູບໄປທຽນ ໄປຂໍພອນເພິ່ນ ແລ້ວກໍນັ່ງສະມາທິປະຕິບັດຕົວເອງ ຢູ່ກັບຕົວເອງໃຫ້ຫຼາຍ ແລ້ວທຸກຢ່າງຈຶ່ງຈະດີ. ການເງິນມື້ນີ້ສາມາດໝູນໄດ້ ແຕ່ວ່າໃຫ້ປະຄັບປະຄອງ ຢ່າລະເມີ ຢ່າເພ້ອຝັນຈົນເກີນໄປ ຢ່າຄິດຫຼາຍກັບເລື່ອງອະນາຄົດ ຢ່າຫວັງຫຼາຍຈົນເກີນໄປ ໃຫ້ຫວັງໃນສິ່ງທີ່ມັນເປັນປັດຈຸບັນໃນມື້ນີ້ ແລ້ວທຸກຢ່າງມັນຈຶ່ງຈະຜ່ານເດີ ແລ້ວທຸກຢ່າງມັນຈຶ່ງຈະຜ່ານ. ອັນນີ້ຄືດວງຂອງຄົນວັນສຸກເນາະ. ເລກໜ້າໄພ້ຂອງຄົນວັນສຸກບໍ່ໃຫ້ຢ້ານເດີ ເພາະວ່າມັນເປັນພຽງແນວທາງເນາະ ເປັນພຽງແນວທາງ ເປັນດວງໂດຍລວມ. ແລ້ວເລກໜ້າໄພ້ຂອງຄົນວັນພະຫັດຈະມີ ວັນສຸກເນາະ ຈະມີເລກ 5 ເລກ 9 ເລກ 7. ວໍເປເປີໃຫ້ປ່ຽນເປັນຮູບພະຍານາກເດີ ພະຍານາກສີຄຳຫັ້ນນະ ອົງພະຍານາກສີຄຳເດີ. ດວງຂອງຄົນວັນເສົາເນາະ ເປັນແນວໃດ? ຂໍດວງຂອງຄົນວັນເສົາໜຶ່ງໃບມາ. ຄົນວັນເສົາ The Sun ໂອ້ ສຸດຍອດເລີຍເນາະ The Sun ມື້ນີ້ ຄົນວັນເສົາວັນທີ 7 ຕຸລາເນາະ ເພິ່ນວ່າ The Sun ແສງສະຫວ່າງ ແສງສະຫວ່າງແຫ່ງຄວາມໂຊກດີ ແສງສະຫວ່າງແຫ່ງຄວາມຈະເລີນ ແສງສະຫວ່າງແຫ່ງຄວາມມຸ່ງຫວັງ. ເພິ່ນບອກວ່າ ຄົນວັນເສົາຈະມີຄວາມໂຊກດີໃນການຄ້າການຂາຍ ການເຈລະຈາ ການລົມປາກລົມເວົ້າເດີ້ ໄປຕິດຕໍ່ພົວພັນ. ຖ້າວ່າຄົນວັນເສົາເປັນແມ່ຄ້າຊາວຂາຍອອນລາຍ ເປັນແມ່ຄ້ານັ່ງຕະຫຼາດ ເປັນເຊວ ເປັນຊິບປິງ ມື້ນີ້ຖືວ່າມີຄວາມໂຊກດີແຮງ. The Sun ມາບອກວ່າຄວາມໂຊກດີຂອງເຈົ້າເນາະ ຈະເກີດຂຶ້ນເບິດມື້ເລີຍ ມື້ນີ້ຈົນຄ່ຳເນາະ. ເພິ່ນວ່າ ຖ້າວ່າເຈົ້າເປີດຫ້າງຮ້ານເນາະ ມື້ນີ້ຈະມີແຂກຄົນເຂົ້າມາຫາເຈົ້ານີ້ຫຼາຍ ເງິນເຂົ້າມາແບບຖະຫຼົ່ມທະລາຍເນາະ ບໍ່ແມ່ນຖະຫຼົ່ມທະລາຍອອກໄປໄດ໋ ເງິນເຂົ້າມາເຕັມກະເປົາ ຍັດກະເປົາ. ເພິ່ນບອກວ່າ ໜ້າວຽກທີ່ເຈົ້າລົມປາກລົມເວົ້າ ອາດຈະມີຄວາມສຳເລັດ ແລະ ຈະມີຄວາມໃຫ້ຄວາມເຊື່ອໝັ້ນກັບບຸກຄົນທີ່ເປັນຜູ້ຟັງໄດ້ເນາະ ແລະ ຈະມີການເຈລະຈາລົງທຶນຕິດຕໍ່ພົວພັນຢູ່ໃນປັດຈຸບັນນີ້ ກໍຈະມີຄວາມສຳເລັດເດີ້ The Sun ມາບອກເນາະ. ໃບທຳອິດ ໃບທີສອງເນາະ ໃບທີສອງຂອງຄົນວັນເສົາ ໃບທີສອງ ໂອ້ ຄິງຖ້ວຍ ອີ່ຫຍັງຄວາມໂຊກດີຈະເກີດຂຶ້ນກັບເຈົ້າແທ້. ຄິງຖ້ວຍມາບອກວ່າ ການເງິນທີ່ເຈົ້າດຳເນີນຢູ່ ນະ ເວລາປັດຈຸບັນນີ້ເນາະ ການເງິນທີ່ເຈົ້າດຳເນີນຢູ່ ນະ ປັດຈຸບັນນີ້ ຈະມີຄວາມໂຊກດີແຮງເນາະ. ການເຈລະຈາ ຫຼືວ່າໜີ້ສິນທີ່ຄົນອື່ນຍັງຄົງຄ້າງຕິດຄ້າງຢູ່ ເຈົ້າກໍຈະໄດ້ຮັບ. ຄົນວັນເສົາຫາກວ່າມີການລໍຄອຍກ້ອນເງິນໃດກ້ອນເງິນໜຶ່ງ ເງິນກ້ອນນັ້ນມາຮອດແລ້ວເນາະ ບໍ່ແມ່ນແຕ່ເປັນພຽງແຕ່ຂ່າວ ແຕ່ເຈົ້າຈະໄດ້ຮັບແທ້ຢ່າງແນ່ນອນຈາກໜ້າວຽກຂອງເຈົ້າເນາະ. ເພິ່ນບອກວ່າຍານພາຫະນະສີຂາວໃຫ້ໂຊກ ຄົນວັນເສົາເດີ້ ຟັງເດີ້ ລົງເຮືອນໄປ ຕີນລົດໝູນແມ່ນໄດ້ເງິນ. ຄົນວັນເສົາໃນຫົວສະໝອງເນາະ ຄິດແຕ່ເລື່ອງເງິນຢ່າງດຽວ ມື້ນີ້ຂ້ອຍຈະຕ້ອງໄດ້ເງິນ ມື້ນີ້ຂ້ອຍຈະຕ້ອງໝູນເງິນ ມື້ນີ້ຂ້ອຍຈະຕ້ອງຂະຫຍາຍທຸລະກິດ. ເພິ່ນບອກວ່າທຸລະກິດຂອງຄົນວັນເສົາຈະມີຄວາມເຕີບໂຕ ແລະ ຈະມີຄວາມເຮັງ ມີຄວາມປັງ. ຄົນວັນເສົາຈະມີຄວາມໂຊກດີ ເພິ່ນບອກວ່າມີສິ່ງສັກສິດເບິ່ງແຍງໃຫ້ຄວາມຊ່ວຍເຫຼືອເນາະ. ອັນນີ້ຄືດວງຂອງຄົນວັນເສົາ. ຖ້າຫາກວ່າຄົນວັນເສົາ ຄົນທີ່ເປັນໂສດເນາະ ຈະໄດ້ພົບຄົນທີ່ມີຄວາມຫວັງນຳກັນ ແລະ ເປັນຄົນທີ່ວ່າສຶກສາດູໃຈ ເຂົ້າໃຈຊ່ວຍເຫຼືອເຊິ່ງກັນແລະກັນໄດ້. ແລະ ຄົນວັນເສົາເນາະ ເພິ່ນວ່າຄົນທີ່ມີຄອບຄົວ ຄົນທີ່ມີຄູ່ແລ້ວເນາະ ຈະຊ່ວຍເຫຼືອກັນເນາະ ເບິ່ງແຍງປະຄັບປະຄອງ ແລະ ມີຄວາມຄິດອັນດຽວກັນ ຢາກເສີມຂະຫຍາຍທຸລະກິດເນາະ ໃຫ້ມີຄວາມກວ້າງຂຶ້ນ ໃຫ້ມີຄວາມໃຫຍ່ໂຕເກີດຂຶ້ນ. ເພິ່ນບອກວ່າຄົນວັນເສົາຈະໄດ້ຮັບຄວາມສຳເລັດເດີ້. ຄົນວັນເສົາຈະໄດ້ຮັບຄວາມສຳເລັດເດີ້ ໃນການຂະຫຍາຍທຸລະກິດ ແລະ ຈະໄດ້ຮັບຈັບເງິນກ້ອນເນາະ ແລະ ໃນບາງເລື່ອງອາດຈະໄດ້ຈັບຈ່າຍເງິນກ້ອນອອກໄປ ເພື່ອຊື້ວັດຖຸເຂົ້າມາໃສ່ຫ້າງຮ້ານເນາະ. ອັນນີ້ດວງຂອງຄົນວັນເສົາ ເພິ່ນວ່າຄົນວັນເສົາດວງເຮັງແຮງເດີ້ມື້ນີ້ເນາະ. ອາໄສດວງຄົນວັນເສົາບໍ່ເນາະ ຊື້ເລກນີ້ວ່າເລກໜ້າໄພ້ຂອງຄົນວັນເສົາເປັນເລກອີ່ຫຍັງ? ໄພ້ໃບທີສາມເນາະ ໃບສຸດທ້າຍຂອງຄົນວັນເສົາວ່າແນວໃດ? ຂໍໃຫ້ໂຊກດີເດີ້. ອຸ້ຍ The World ມາເລີຍ. ອຸ້ຍ ໄພ້ສັກສິດຮອດສອງໃບພຸ້ນພີ່ນ້ອງ. ຄົນວັນເສົາຟັງເດີ້ ແຊອອກໃຫ້ແມ່ຂວັນແດ່ເນາະ. ມື້ນີ້ດວງຂອງຄົນວັນເສົາເຮັງຢືນໜຶ່ງເລີຍ. ດວງຂອງຄົນວັນເສົາມື້ນີ້ເຮັງຢືນໜຶ່ງເລີຍ. The World ເນາະ The World ມາບອກວ່າຄົນວັນເສົາມື້ນີ້ ຄວາມຕັ້ງໃຈ ການເຮັດທຳ ລົງມືທຳທຸລະກິດ ອັນໃໝ່ກໍດີ ອັນເກົ່າກໍດີ ຈະເສີມຂະຫຍາຍທຸລະກິດກໍດີ ຈະມີຄວາມສຳເລັດສູງ. ມື້ນີ້ດວງຂອງຄົນວັນເສົາ ໄດ້ເງິນ ໄດ້ເງິນຟຣີ ໄດ້ເງິນຈາກໂຊກ ໄດ້ເງິນຈາກສິ່ງສັກສິດ ແລະ ທຸລະກິດມື້ນີ້ຄົນວັນເສົາກໍຈະມີຄວາມຂະຫຍາຍໂຕດີ ກໍຈະມີແຂກມີຄົນເຂົ້າມາໃຊ້ບໍລິການເນາະ. ຖ້າວ່າຄົນວັນເສົາເປີດຮ້ານຂາຍເຄື່ອງເນາະ ນັ່ງຕະຫຼາດ ຫຼືວ່າເປີດຢູ່ເຮືອນ ມື້ນີ້ຂາຍໄດ້ຫຼາຍທີ່ສຸດ ທີ່ວ່າຫຼາຍທີ່ສຸດທີ່ເປີດມາ. ແລະ ຖ້າຫາກວ່າຄົນວັນເສົາເນາະ ລໍຄອຍເງິນກ້ອນ ກໍຈະໄດ້ຮັບໝາກຮັບຜົນ. ເພິ່ນບອກວ່າສິ່ງສັກສິດໃຫ້ໂຊກ ເພິ່ນບອກວ່າດວງດີມື້ນີ້ເນາະ ທີ 7 ຕຸລາ. ເພິ່ນບອກວ່າຄົນວັນເສົາດວງດີ ດວງເຮັງ ດວງປັງ ດວງໝານ. ຄົນທີ່ມີຄູ່ແລ້ວອາດຈະສ້າງຄວາມສຳເລັດໃຫ້ກັບຄົນເກີດວັນເສົາໄດ້ ເດີ ຈະຊ່ວຍເຫຼືອປະຄັບປະຄອງກັນໄດ້. ອົງພະພິຄະເນດມາບອກວ່າ ດວງເຮງແຮງເນາະ ເພິ່ນບອກວ່າຄົນວັນເສົານີ້ດວງເຮງແຮງເດີ. ຖືວ່າພະຍາດເນາະ ສຸຂະພາບຂອງຄົນວັນເສົານີ້ບໍ່ເປັນຫຍັງ ເມື່ອຍໃນການກົ້ມເງີຍກົ້ມເງີຍຂາຍເຄື່ອງເນາະ ເມື່ອຍໃນການກົ້ມເງີຍກົ້ມເງີຍເຮັດວຽກເນາະ. ອັນນີ້ຄືດວງຂອງຄົນວັນເສົາຖືວ່າປັງເນາະ. ໄພ້ The Sun ມາ ແສງສະຫວ່າງທີ່ເຈົ້າລໍຄອຍ ຄວາມຫວັງ ຄວາມຕັ້ງໃຈ ໜ້າວຽກຂອງເຈົ້າທີ່ຈະລົມປາກລົມເວົ້າມາ ຜ່ານມາເນາະ ຖືວ່າເຈົ້າຈະມີຄວາມສຳເລັດ ເຈົ້າຈະໄດ້ຮັບການຊ່ວຍເຫຼືອອຸປະຖຳເນາະ ຈາກສິ່ງສັກສິດທັງນັ້ນ. ການເງິນມື້ນີ້ດີເນາະ ດວງຂອງຄົນວັນເສົາ ຄວາມຝັນໃຫ້ໂຊກ ສິ່ງສັກສິດໃຫ້ໂຊກເນາະ. ໄຫວ້ພະສູດມົນຢູ່ເຮືອນ ຂໍພອນຢູ່ເຮືອນເລີຍ ແລະ ວໍເປເປີຂອງຄົນວັນເສົາໃຫ້ປ່ຽນເປັນພະພິຄະເນດກໍໄດ້ເນາະ ວໍເປເປີ ພະສີໂຫກໍໄດ້ເນາະ ພະສີໂຫ ຫຼື ອົງພະແມ່ ອົງພະແມ່ຫຍັງ ພະແມ່ລັດສະໝີ ພະສີໂຫກັບພະແມ່ລັດສະໝີ ຫຼືວ່າເຮົາເອົາຮູບຂອງພະແມ່ລັດສະໝີທີ່ວ່າອຸ້ມລູກເພິ່ນນະ ພະສີໂຫ ພະອົງພະພິຄະເນດນະ ໃສ່ນຳກັນກໍໄດ້ເດີ ພະແມ່ລັດສະໝີ ພະແມ່ລັດສະໝີ ເພາະວ່າເພິ່ນເປັນເທບແຫ່ງຄວາມລ່ຳລວຍ ເພິ່ນມີຊັບສົມບັດຫຼາຍເນາະ. ອັນນີ້ເຫັນບໍ່ The World The World ແມ່ນນາງຟ້າ The Sun ແມ່ນອົງພະພິຄະເນດ ລາຊາຖືຖ້ວຍເດີພີ່ນ້ອງ. ອັນນີ້ດວງຂອງຄົນວັນເສົາຖືວ່າປັງແຮງເນາະ. ເຮົາມາເບິ່ງເລກໜ້າໄພ້ ອາໄສເລກຄົນວັນເສົາເນາະ ໄປສຸ່ມສ່ຽງໄດ້ເດີພີ່ນ້ອງເດີ. The Sun ມີເລກ ເລກອີ່ຫຍັງວະ ເຂົາເອີ້ນນີ້ ເລກອີ່ຫຍັງ ນີ້ເລກອີ່ຫຍັງນີ້ ເລກໂລແມງນີ້ມັນເລກອີ່ຫຍັງນີ້? ເລກຂອງຄົນວັນເສົາ ຟັງເດີ ເລກທຳອິດເນາະ ຈະມີເລກ 19 ພໍ່ອ້າຍວ່າ ແລະ ມີເລກ 1 The World 16 17 ແມ່ນບໍ່? ເລກເທົ່າໃດນີ້ The World ນີ້ເລກອີ່ຫຍັງ? ນີ້ 11 ເນາະ. ເບິ່ງມາຈົນໄພ້ຊິຂາດ ແຕ່ຍັງບໍ່ຈື່ເລກໂລແມງເຂົາ. ເລກນຳໂຊກຂອງຄົນວັນເສົາເນາະ ມັນມີເລກ 19 ຮະ? ຕົວໃດ 21? The Sun ນີ້ບໍ່? The World ນີ້ບໍ່? 21 ບໍ່? 21 ເນາະ. ອ້າວ 19 ເລກ 1 21 ເລກໜ້າໄພ້ ເລກໜ້າໄພ້ຂອງຄົນເກີດວັນເສົາ ຟັງເດີ. ອູ້ ມັນມາຮອດຫ້າໂຕພຸ້ນພີ່ນ້ອງ. ມີເລກ 19 ມີເລກ 121 ເລກ 19 ເລກ 121 ເອົາໄປຈັບສຸ່ມສ່ຽງໄດ້ເດີ. ແຕ່ລະວັນເກີດເນາະ ອາໄສດວງຂອງຄົນວັນເສົາໄດ້ເດີ ເພາະວ່າດວງເພິ່ນເຮງມື້ນີ້. ຂໍດວງຄົນວັນທິດເນາະ ມື້ນີ້ ຂໍໃຫ້ມີຄວາມໂຊກດີ ໃຫ້ເຮງໆ ປັງໆ ໝານໆ. ຄິງຖ້ວຍ ຄົນວັນທິດ ມາບອກວ່າ ນະເວລາປັດຈຸບັນນີ້ເນາະ ຄົນວັນທິດຈະມີຄວາມໂຊກດີ ແຕ່ວ່າໃນການຄວາມໂຊກດີຂອງເຈົ້າໃນມື້ນີ້ເນາະ ການຈັບຈ່າຍຂອງເຈົ້າ ເຈົ້າຕ້ອງຄິດ ແລະ ວາງແຜນໃໝ່ໆເນາະ ຕ້ອງຕັ້ງໃຈ ແລະ ວາງແຜນໃໝ່ໆໃຫ້ໄດ້ເນາະ ໃນຂໍ້ໂຕນີ້. ການຈ່າຍເງິນຂອງເຈົ້າ ໄພ້ໃບນີ້ບອກວ່າ ເຈົ້າຈະຕ້ອງໄດ້ຈັບເອົາເງິນກ້ອນເກົ່າອອກມາໃຊ້ ແລະ ອອກມາຈັບມາບາຍ. ແຕ່ວ່າຄົນວັນອາທິດເດີ ຕ້ອງຄິດຄັກໆເນາະ ຕ້ອງພິຈາລະນາກ່ອນ ແລ້ວຈຶ່ງຄ່ອຍເຮັດຄ່ອຍທຳເດີ. ຢ່າຟ້າວໃຈຮ້ອນ ຢ່າຟ້າວລົງມືທຳໄວຈົນເກີນໄປ. ຖ້າວ່າເຮົາລົງມືທຳໄວຈົນເກີນໄປ ມັນຈະມີຜົນເສຍຫາຍໃຫ້ກັບຄົນວັນອາທິດເນາະ. ບໍ່ແມ່ນວ່າຄິງຖ້ວຍນີ້ຈະມາບອກວ່າເຈົ້າຈະດີໄປຕະຫຼອດ ແຕ່ວ່າເຈົ້າຈະໄດ້ຈັບຈ່າຍເງິນຄຳ ໃນສິ່ງທີ່ເຈົ້າຕ້ອງບາຍ ໃນສິ່ງທີ່ເຈົ້າຕ້ອງຈ່າຍ ແລະ ເຈົ້າຈະໄດ້ຈ່າຍເງິນກ້ອນກ່ຽວກັບວັດຖຸສິ່ງຂອງທີ່ຢູ່ໃນເຮືອນເດີ. ອັນນີ້ຄືດວງຂອງຄົນວັນທິດເນາະ ໄພ້ໃບທຳອິດ. ສ່ວນໄພ້ໃບທີສອງເນາະ ຂໍດວງຂອງຄົນວັນທິດເນາະ ໄພ້ໃບທີສອງຂອງຄົນວັນອາທິດເນາະ ເຈັດຖ້ວຍ ເຈັດຫຼຽນ ເຈັດຫຼຽນມາບອກວ່າ ມື້ນີ້ເນາະ ຄົນວັນທິດ ໄພ້ໃບນີ້ຢາກບອກວ່າ ໃຫ້ຄົນວັນທິດພິຈາລະນາໃນການຈັບຈ່າຍ ແລະ ກ້ອນເງິນທີ່ຈະໄດ້ເຂົ້າມາໃນມື້ນີ້ເນາະ ໄພ້ມັນບອກວ່າເຈົ້າຈະມີຄວາມໂຊກດີຈາກໜ້າວຽກ. ເຈົ້າຈະມີຄວາມໂຊກດີຈາກໜ້າວຽກຫຼາຍກວ່າການຈັບສຸ່ມສ່ຽງ. ການເງິນທີ່ເຈົ້າລໍຄອຍ, ການເງິນທີ່ເຈົ້າໝູນຢູ່ເນາະ, ໝູນເງິນກ້ອນໃຫຍ່, ຕ້ອງໄດ້ຈັບຈ່າຍ, ໄດ້ລົງທຶນໃນເງິນກ້ອນໃຫຍ່, ເຮັດໃຫ້ເຈົ້ານີ້ມີຄວາມຄິດຫຼາຍດ້ານເດີ ຄົນວັນທິດ ມີຄວາມຄິດຫຼາຍດ້ານ, ອັນນີ້ກໍຢາກເຮັດ, ອັນນັ້ນກໍຢາກໄດ້, ອັນນີ້ກໍຢາກທຳເນາະ, ອັນນີ້ກໍຢາກແປງໃໝ່. ໄພ້ໃບນີ້ເນາະ ຢາກບອກວ່າຂໍໃຫ້ຄົນວັນທິດໃຊ້ສະຕິໃນການໝູນເງິນ, ໃຊ້ສະຕິໃນການຈັບຈ່າຍລົງທຶນເດີ, ໃຊ້ສະຕິໃນການຈັບຈ່າຍລົງທຶນ. ຄົນວັນທິດເນາະ, ເງິນເຈົ້າຈັບຈ່າຍເງິນອອກເດີ, ມື້ນີ້ບໍ່ແມ່ນວ່າຮັບເງິນເຂົ້າເດ້, ຈັບຈ່າຍເງິນອອກເນາະ. ໄພ້ໃບສຸດທ້າຍເນາະ. ໄພ້ໃບສຸດທ້າຍໄດ້ຄິງໄມ້ເນາະ, ໄພ້ໃບນີ້ບອກວ່າຄົນທີ່ເປັນໂສດເນາະ ອາດຈະໄດ້ພົບຄົນທີ່ມີຖານະເຂົ້າມາລົມ. ເນັດຊ້າເນາະ ມື້ໜຶ່ງນີ້ ເພິ່ນບອກວ່າຄົນທີ່ໂສດເນາະ ອາດຈະໄດ້ພົບຄົນທີ່ມີຖານະເຂົ້າມາລົມມາປາກໃຫ້ຄວາມຊ່ວຍເຫຼືອ. ຄົນທີ່ມີຄອບຄົວແລ້ວອາດຈະໄດ້ຊ່ວຍເຫຼືອເຊິ່ງກັນແລະກັນ ແລະ ໄດ້ມີຄວາມຫວານຊື່ນ ໄດ້ພາຄອບຄົວນີ້ໄປໃນສະຖານທີ່ມ່ວນຊື່ນເນາະ ໄປເພີດເພີນ ໄປສະຖານທີ່ບັນເທີງເນາະ ຫຼືວ່າກິນເຂົ້ານອກບ້ານໄດ້ເນາະ. ເພິ່ນບອກວ່າຄົນວັນທິດມື້ນີ້ ເຖິງວ່າຈະຈັບຈ່າຍເງິນອອກໄປ ແຕ່ວ່າຄົນວັນທິດສາມາດຫາເງິນກັບເຂົ້າມາໃນເຮືອນໄດ້ ກັບເຂົ້າມາໃນຄອບຄົວໄດ້ເນາະ. ເພິ່ນວ່າຄົນວັນທິດໃຊ້ສະໝອງ ໃຊ້ປັນຍາໄດ້ດີເດີ ເພິ່ນວ່າບໍ່ເປັນຫຍັງເນາະ. ເພິ່ນວ່າສຸຂະພາບຂອງຄົນວັນອາທິດຖືວ່າບໍ່ມີໂລກພະຍາດບຽດບຽນ, ແຕ່ຄົນວັນອາທິດນີ້ຢ່າຄິດຫຼາຍ, ແຕ່ຄິດຫຼາຍໃນເລື່ອງການເງິນ. ມື້ນີ້ມີການຈັບຈ່າຍເງິນອອກໄປເນາະ, ມີການຈັບຈ່າຍເງິນອອກໄປ ເພາະວ່າຄິງຖ້ວຍເນາະ. ເພິ່ນວ່າເຈົ້າຕ້ອງຄິດ ແລະ ພິຈາລະນາກ່ອນໃນການຈັບຈ່າຍເນາະ. ເພິ່ນວ່າໃນການລົງທຶນ ເຈົ້າຕ້ອງວາງແຜນ, ບໍ່ແມ່ນຈະຟັງເຂົາເວົ້າແລ້ວຈະຟ້າວຕັດສິນໃຈບໍ່ໄດ້ເດີ. ເຈົ້າຕ້ອງຄິດພິຈາລະນາກ່ອນ, ກວດກາເບິ່ງເງິນໃນຖົງເຈົ້າກ່ອນວ່າເຈົ້າສາມາດເຮັດໄດ້ ແລະ ເຈົ້າຈະບໍ່ຂາດເຂີນ ແລະ ເຈົ້າຈະບໍ່ມີຄວາມປາກຄວາມເວົ້າໃນສິ່ງທີ່ມັນຜິດພາດເນາະ. ໃນມື້ນີ້ເນາະ ຖ້າວ່າຄົນວັນອາທິດເນາະ ຈະລົງທຶນ ກໍຂໍໃຫ້ຄິດພິຈາລະນາໃຫ້ຖີ່ຖ້ວນເນາະ, ເພາະວ່າເຈົ້າຈະໄດ້ຈັບຈ່າຍເງິນກ້ອນອອກໄປເນາະ, ເງິນກ້ອນໃຫຍ່ ແລະ ເຈົ້າໄດ້ເງິນກ້ອນໃຫຍ່ຈ່າຍອອກໄປແລ້ວ ເຈົ້າຈະໄດ້ກັບຄືນມາ, ແຕ່ວ່າມັນບໍ່ພຽງພໍໃນສິ່ງທີ່ເຈົ້າຕ້ອງການເນາະ. ອັນນີ້ຄືດວງຂອງຄົນວັນອາທິດ. ສ່ວນສຸຂະພາບນີ້ບໍ່ມີຫຍັງເນາະ, ສຸຂະພາບເປັນເລື່ອງປົກກະຕິເນາະ, ເປັນເລື່ອງປົກກະຕິທີ່ວ່າໃຊ້ຄວາມຄິດເທົ່ານັ້ນເນາະ. ອັນນີ້ດວງຂອງຄົນວັນອາທິດ ເພິ່ນວ່າມື້ນີ້ມີການຈັບຈ່າຍເງິນອອກກ້ອນໃຫຍ່ໃນການໝູນເງິນ ໃນການລົງທຶນເດີ, ໃນການໝູນເງິນ ໃນການລົງທຶນ, ແຕ່ວ່າໃຫ້ກວດເຊັກລະບົບເນາະ, ສິ່ງຂອງວັດຖຸຢູ່ເຮືອນເດີ. ບາງເທື່ອອາດຈະເປັນໂປ່ມນ້ຳໄໝ້ບໍ່ເນາະ, ບາງເທື່ອອາດຈະປ່ຽນດອກໄຟບໍ່ ເປັນຈັ່ງຊັ້ນເນາະ. ໃຫ້ເບິ່ງຄືນເນາະ ໃນລະບົບເຄື່ອງໃຊ້ໃນຄົວເຮືອນເດີ ໃຫ້ເບິ່ງຄືນເນາະ. ແລະ ຄອບຄົວຖືວ່າເປັນຄອບຄົວທີ່ສົມບູນ ແລະ ໃຫ້ຄວາມຊ່ວຍເຫຼືອເຊິ່ງກັນແລະກັນ ແລະກະມີລາຍຮັບເຂົ້າມາເນາະ. ແຕ່ວ່າເຖິງວ່າມັນຈະບໍ່ໄດ້ເທົ່າທີ່ໃຈຕ້ອງການ, ແຕ່ວ່າມັນກໍເປັນລາຍຮັບ ເປັນເງິນກ້ອນໜຶ່ງທີ່ວ່າໄດ້ຈັບເຂົ້າມາໃນຄອບຄົວ. ແລະ ຄົນວັນອາທິດເນາະ ກ່ອນຈະລົງທຶນ ກ່ອນຈະໝູນເງິນໃນມື້ນີ້ ໃຫ້ຄິດ ແລະ ພິຈາລະນາເນາະ. ຖ້າຫາກວ່າບໍ່ມີຄວາມຈຳເປັນ ໃຫ້ຢຸດຢັ້ງຄວາມຄິດຕົວເອງເນາະ. ອັນນີ້ຄືດວງຂອງຄົນວັນອາທິດເນາະ. ອາດຈະມາເບິ່ງເລກໜ້າໄພ້ເນາະ, ມາເບິ່ງເລກໜ້າໄພ້ໃນຊ່ວງເວລານີ້ເນາະ. ເລກໜ້າໄພ້ຂອງຄົນວັນອາທິດຈະມີເລກ 1 ເນາະ, ເລກ 7 ແລະກະເລກ 1. ວໍເປເປີ ວໍເປເປີເນາະ ໃຫ້ປ່ຽນເປັນຮູບພະຍານາກອົງສີຂຽວເດີ. ພະຍານາກສີຂຽວໜ່ຽວຊັບ ເຫັນບໍ່ ເຂົາວ່ານີ້ສີຂຽວເນາະ ພະຍານາກສີຂຽວ. ອັນນີ້ຄືດວງຂອງຄົນເກີດທັງ 7 ວັນເນາະ ທີ່ວ່າໄດ້ຜ່ານໄປແລ້ວເນາະ ທີ່ວ່າໄດ້ພະລັງງານຈາກອົງພະພິຄະເນດເນາະ. ມື້ນີ້ເພິ່ນມາປະທານພອນໃຫ້ເນາະ ອາໄສດວງຂອງຄົນວັນເສົາເດີ ເຮັງຢືນໜຶ່ງເນາະ ເຮັງຢືນໜຶ່ງເນາະ ເຮັງຢືນໜຶ່ງ. ຄົນເກີດທັງ 7 ວັນແມ່ນຄົນວັນເສົາເດີພີ່ນ້ອງເດີ. ເລກຂອງຄົນວັນເສົາເນາະ ມາຫ້າໂຕເລີຍພີ່ນ້ອງເອີຍ 19 121 19121 ຫຼືໃສ່ຮູບວໍເປເປີໜ້າໂທລະສັບເນາະ ເປັນນີ້ເລີຍ ເປັນອົງນີ້ເລີຍກໍໄດ້ເນາະ ອົງນີ້ເລີຍ ອົງພະສີໂຫ ຫຼືພະພິຄະເນດເນາະ ຫຼືພະແມ່ລັດສະໝີໄດ້ເນາະ ເປັນວໍເປເປີ. ແລ້ວຈັກໜ່ອຍເນາະ ແມ່ຂວັນຈະເຂົ້າມາອີກເທື່ອໜຶ່ງ ຫຼິ້ນເກມກັນ. ຕອນນີ້ແມ່ຂວັນຈະຂໍລາຄວາມລົມທຸກຄົນໄປກິນອາຫານເຊົ້າກ່ອນ ແລະແມ່ຂວັນຈະຕ້ອງໄດ້ກິນຢາເນາະ ຖືກຕາມໂມງເວລາ. ແລະກໍຂອບມົກຂອບໃຈທຸກທ່ານທີ່ວ່າໃຫ້ການສະໜັບສະໜູນຕິດຕາມເນາະ ຕິດຕາມຊົມແມ່ຂວັນ ບໍ່ວ່າທາງຊ່ອງຢູທູບ ບໍ່ວ່າທາງຕິກຕັອກເນາະ ແລະກະເຟສໃໝ່ຂອງແມ່ຂວັນໃນມື້ນີ້ເນາະ ກໍຂໍຂອບມົກຂອບໃຈ ແລະກໍຂໍອວຍພອນໄຊໃຫ້ທຸກຄົນໃນການເປີດໄພ້ມື້ນີ້ເນາະ ກໍຂໍໃຫ້ທຸກຄົນມີຄວາມໂຊກດີ ເຮັງໆ ປັງໆ ໝານໆ. ຈັກໜ່ອຍເຮົາຊິເຂົ້າມາຫຼິ້ນເກມນຳກັນເນາະ ມາຕອບຄຳຖາມ ແລະກະມາຈູດເລກທູບ ມາຄຳນວນເລກເນາະໃນມື້ນີ້ ເພາະວ່າມື້ນີ້ແມ່ຂວັນມີຄິວຍາວເບິ່ງໄພ້ສ່ວນໂຕເນາະ ກໍຂໍຂອບມົກຂອບໃຈທຸກທ່ານທີ່ໃຫ້ການຕິດຕາມ. ຢ່າລືມເນາະ ເຂົ້າມາເຟສບຸກ ກົດຕິດຕາມ ກົດໄລ ກົດແຊໃຫ້ແມ່ ສາມກົດນີ້ເນາະ ຈະມີຜົນປະໂຫຍດຕໍ່ທຸກຄົນ ແລະກໍຈະມີຜົນປະໂຫຍດກັບແມ່. ຂໍໃຫ້ທຸກຄົນໂຊກດີ ເຮັງໆ ປັງໆ ໝານໆ ເດີ.